ພະລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍໂອກາດຄູບາອາຈານ ພະສົງສາມະເນນທຸກຮູບທຸກອົງ ກ່າວປະກິນນະກະສາລະ ສົນທະນາປາໄສທຳມະຈັກເລັກນ້ອຍ. ອະພິຈາເຣທະກັນລະຍາເນ ປາປາຈິດຕັງນິວາລະເຍ ທັນທັງຫິກະລະໂຕ ປຸນຍັງ ປາປັດສະມິງ ລະມະຕິມະໂນ. ເອົາມືລົງກ່ອນກໍໄດ້ເນາະ. ມື້ນີ້ວັນທີເທົ່າໃດມື້ນີ້ນະ? ຮະ? ວັນທີ 9 ເດືອນ ປີ ໂອ້ ສະແດງວ່າຟັງກັນຮູ້ເລື່ອງກັນແບບນີ້. ຄັນຈື່ມື້ຈື່ເວັນບໍ່ໄດ້ແລ້ວ ບໍ່ເປັນຕາເວົ້າຫຍັງສູ່ຟັງ. ຄັນຍັງຈື່ມື້ຈື່ເວັນໄດ້ກໍຖືວ່າດີເນາະ. ມື້ນີ້ເປັນວັນທີ 9 ແລ້ວນະ ກໍໃກ້ປີໃໝ່ ກໍປາກົດວ່າ ໂອ້ຍ ອາກາດຄ່ອນຂ້າງຮ້ອນເນາະ ອາກາດຄ່ອນຂ້າງຮ້ອນ. ກໍໄດ້ໄປຟັງທຳມາສອງຄາບແລ້ວ. ມີຜູ້ໃດຟັງສອງເທື່ອແລ້ວນີ້ ມື້ນີ້ນະ? ໄປເທດຢູ່ເຮືອນແມ່ຕູ້ທອງໃບ ຢູ່ວັດສີສະຫວ່າງແຫຼະ. ມີຜູ້ໃດໄດ້ໄປສີສະຫວ່າງຢູ່? ໂອ້ ບໍ່ມີຜູ້ໃດໄດ້ໄປ. ໄປໄດ້ສອງຄົນເນາະ. ສະແດງວ່າໄດ້ສອງແລ້ວ ມື້ນີ້ເປັນຮອບທີສາມ. ບໍ່ເບື່ອເດ້ເບາະ? ຟັງສິນຟັງທຳນີ້ນະ ບໍ່ເບື່ອແທ້ແມ່ນບໍ່? ໂອ້ຍ ເວົ້າເປັນຕາເວົ້າຫຼາຍໆກັນແນວນີ້ເນາະ. ເມື່ອກີ້ນີ້ໄດ້ຍົກຄາຖາອັນໜຶ່ງຂຶ້ນມາກ່າວ ອະພິທະເຣທະກັນລະຍາເນ ປາປາຈິດຕັງນິວາລະເຍ ທັນທັງຫິກະລະໂຕ ປຸນຍັງ ປາປັດສະມິງ ລະມະຕິມະໂນ. ອະພິທະເຣທະກັນລະຍາເນ ແປວ່າຫຍັງ? ກັນລະຍາເນກໍຄືສິ່ງທີ່ດີງາມ. ອະພິທະເຣທະ ຟ້າວ ເພິ່ນວ່າ ບຸກຄົນຄວນຟ້າວເຮັດໃນສິ່ງທີ່ດີງາມທັງຫຼາຍ ຄືຟ້າວເຮັດບຸນ, ຄວນຫ້າມຈິດເສຍຈາກບາບ, ເພາະວ່າເມື່ອບຸກຄົນເຮັດບຸນຊ້າ ໃຈຈະນ້ອມໄປໃນບາບ. ຄວນຟ້າວເດີ. ສັດທາມັນເກີດຂຶ້ນແລ້ວ ຄວນເຮັດບຸນໄວໆ, ເວົ້າງ່າຍໆຄືເຮັດໄວໆ, ຟ້າວເຮັດ ເພິ່ນວ່າ ຟ້າວຫ້າມຈິດເສຍຈາກບາບ, ຍ້ອນວ່າຖ້າຫາກເຮັດບຸນຊ້າ ໃຈມັນຊິນ້ອມໄປໃນບາບ. ບາງເທື່ອກໍຕັ້ງໃຈໄວ້ດີໆ, ພໍ່ຕູ້ນັ້ນມາເວົ້າໜ້ອຍດຽວໜຶ່ງ ໃຈເສຍຫາຍ, ເຊົາ ບໍ່ເຮັດດອກ ເພິ່ນວ່າ. ເຄີຍເປັນບໍ່ແບບນີ້? ຕັ້ງໃຈໄວ້ດີແລ້ວເດ້ ວ່າຊິເອົາບຸນຄັກໆມື້ນີ້ ອັນເຖົ້າຢູ່ເຮືອນນັ້ນເວົ້າໃຫ້ໜ້ອຍໜຶ່ງ ໃຈເສຍຫາຍເຊົາເລີຍ ບໍ່ເຮັດເລີຍ. ບາງຄົນເປັນແບບນີ້. ເຮົາກໍເລີຍຕ້ອງຟ້າວເຮັດເນາະ, ຟ້າວຂົນຂວາຍໃນຄຸນງາມຄວາມດີ. ເຮັດບຸນຊ້າໃຈຈະນ້ອມໄປໃນບາບ ແລະ ບຸກຄົນເຮັດບຸນຊ້າມັນກໍສົ່ງຜົນຊ້າ, ສົ່ງຜົນຊ້າພ້ອມເດ້. ໝູ່ຟ້າວເຮັດບຸນໄວໆ ເວລາມັນສົ່ງຜົນກໍສົ່ງຜົນໄວ. ຕົວເອງນີ້ ໂອ້ຍ ມື້ອື່ນຈັ່ງເຮັດ ມື້ຮືຈັ່ງເຮັດ ຊ້າ. ເວລາມັນສົ່ງຜົນກະ ກວ່າຈະໄດ້ຮັບຜົນມັນກະຊ້າ ຊ້າ ໄດ້ຮັບຜົນຊ້າ. ພວກເຮົາເຄີຍໄດ້ຍິນເລື່ອງລາວຂອງພະອັນຍາໂກນທັນຍະບໍ່? ຮູ້ຈັກພະອັນຍາໂກນທັນຍະບໍ່? ພະອັນຍາໂກນທັນຍະນີ້ນະ ເປັນສາວົກ ເປັນພະສົງອົງແລກໃນໂລກ. ລະລຶກໄດ້ບໍ່? ຟັງທຳຫຍັງ? ແມ່ອອກບ້ານໜອງ. ພະອັນຍາໂກນທັນຍະຟັງທຳຂໍ້ໃດຈຶ່ງຄ່ອຍບັນລຸທຳເປັນພະໂສດາບັນ? ທຳມະຈັກກັບປະວັດຕະນະສູດ ເປັນທຳກັນແລກທີ່ພຸດທະເຈົ້າສະແດງແມ່ນບໍ່? ບັນລຸກ່ອນໝູ່ເລີຍອົງເນີ້ຍ. ບັນລຸກ່ອນໝູ່. ພຸດທະເຈົ້າກໍສະແດງອະນັດຕະລັກຂະນະສູດ ບັນລຸເປັນພະອະລະຫັນ. ສະແດງທຳຢູ່ 45 ປີ. ມື້ພະພຸດທະເຈົ້າຊິຕາຍ ເຮົາເອີ້ນວ່າຊິປະລິນິບພານແມ່ນບໍ່? ມີປະລິພາຊົກຄົນໜຶ່ງຊື່ວ່າສຸພັດທະ. ສຸພັດທະປະລິພາຊົກໄດ້ເຂົ້າໄປຂໍເຝົ້າພະພຸດທະເຈົ້າ, ໄປຖາມບັນຫາພະພຸດທະເຈົ້າ, ພະພຸດທະເຈົ້າສະແດງທຳໃຫ້ຟັງ, ເຫຼື້ອມໃສ, ຂໍບວດ. ພໍຂໍບວດແລ້ວໄປປະຕິບັດທຳ, ບັນລຸເປັນພະອະລະຫັນ, ພະພຸດທະເຈົ້າກໍຕາຍ. ຕ່າງກັນບໍ່ສອງຄົນນີ້? ຕ່າງແມ່ນບໍ່? ໄດ້ຮັບຄວາມສຸກມາຈັກປີແລ້ວ ພະອັນຍາໂກນທັນຍະນີ້? ຄວາມສຸກທີ່ເກີດຂຶ້ນຈາກມັກຜົນ 45 ປີ. ບາດອົງນັ້ນມື້ສຸດທ້າຍ ເພິ່ນກໍເລີຍເລົ່າໃຫ້ຟັງວ່າ ນັບຍ້ອນໄປແສນກັບນີ້ ມີສອງອ້າຍນ້ອງ, ສອງອ້າຍນ້ອງນີ້ນະ ຕ່າງກະມັກເຮັດບຸນຄືກັນ, ຕ່າງກະມັກເຮັດບຸນຄືກັນເນາະ. ອ້າຍກັບນ້ອງນີ້ນະ ຊວນກັນເຮັດນາອັນດຽວກັນ, ຊວນກັນເຮັດນາ. ຜູ້ເປັນອ້າຍກະພໍຕັ້ງແຕ່ເຂົ້າເປັນນົມ ເປັນເຂົ້າເໝົາ ແລ້ວກະເລີ່ມເຮັດບຸນໄປແຕ່ພີ້ລາວ ເຮັດບຸນໄປກ່ອນໝູ່ເລີຍ. ຜູ້ເປັນນ້ອງບອກວ່າຈັ່ງໃດ? ໂອ້ຍ ຂ້ອຍນີ້ໃຫ້ເອົາເຂົ້າຂຶ້ນເລົ້າລຽບຮ້ອຍ ຂ້ອຍຈັ່ງຊິເຮັດບຸນ ເພິ່ນວ່າ. ບັດອ້າຍນີ້ບໍ່ຖ້າເດ້, ເຂົ້າເປັນມານ ເຂົ້າອອກຮວງເປັນນົມ ຂ້ອຍກໍໄປເອົາລະ. ໄດ້ເຂົ້າເໝົາໄດ້ຫຍັງ ຂ້ອຍກໍເລີ່ມເຮັດບຸນແລ້ວຂ້ອຍນີ້. ຕອນກ່ຽວກໍເຮັດບຸນ, ຕອນນວດກໍເຮັດບຸນ, ເອົາເຂົ້າຂຶ້ນເລົ້າກໍເຮັດບຸນ, ສີເຂົ້າ ຕຳເຂົ້າມາແລ້ວກໍເຮັດບຸນ. ລາວນີ້ບໍ່ໄດ້ຖ້າເພິ່ນນີ້, ນ້ອງຊາຍນີ້ຖ້າກ່ອນແລ້ວ ຈະເຮັດບາດດຽວ. ກະແລ້ວໄປ, ຕາຍຈາກກັນໄປ, ສ້າງສົມບຸນຜ່ານໄປແສນກັບ. ຜູ້ອ້າຍນີ້ມາເກີດເປັນອັນຍາໂກນທັນຍະພາມ, ຜູ້ນ້ອງມາເກີດເປັນປະລິພາຊົກ ຊື່ວ່າສຸພັດທະປະລິພາຊົກ. ອ້າຍບັນລຸທຳກ່ອນໝູ່ເລີຍ, ນ້ອງເດ້ສຸດທ້າຍໝູ່. ເຫັນບໍ່ ເວລາມັນສົ່ງຜົນເຮັດບຸນຊ້າ. ຄັນຊັ້ນເວລາກຸສົລະຈິດ ຄືເຈດຕະນາທີ່ດີ ສັດທາເປັນຕົ້ນເກີດຂຶ້ນໃນໃຈຂອງເຮົາ, ເຮົາບໍ່ຕ້ອງຖ້າແມ່ນບໍ່? ເຮັດເລີຍ. ໂອ້ ອັນນີ້ກໍຊິບອກແຕ່ໝູ່ບໍ່ຈັກນີ້, ຕົວເອງກໍຄືເຮັດຊ້າຢູ່ເດ້ນີ້ ທີ່ຜ່ານໆມານີ້ເນາະ. ຄັນຊັ້ນຕັ້ງແຕ່ມື້ນີ້ໄປ ເຮົາຕ້ອງຟ້າວເຮັດບຸນໃຫ້ໄວ. ຈື່ເດີ, ທັນທັງຫິ ປຸນຍັງກະໂຣຕິ, ທັນທັງ ທັນທັງ ວິປາກັງລະພະຕິ. ແປວ່າ ເມື່ອບຸກຄົນເຮັດບຸນຊ້າ ກໍຍ່ອມສົ່ງຜົນແບບຊ້າໆ. ຢາກໄດ້ແທ້ ຢາກໄດ້ວ່າ ບໍ່ໄດ້, ຈົນຊິເຊົາຢາກໄດ້ແຫຼະ ຈັ່ງຄ່ອຍໄດ້ ບາງຄົນເນາະ. ຕອນຢາກໄດ້ ຕອນຢາກໃຊ້ ມັນກໍບໍ່ສົ່ງຜົນເທື່ອ. ບາດເຊົາຢາກໄດ້ແຫຼະ ເຊົາຢາກໃຊ້ແຫຼະ ມາບາດນີ້. ຍ້ອນຫຍັງນີ້? ເຮັດບຸນຊ້າ. ຄັນຊັ້ນເຮົາກໍຕ້ອງຟ້າວເຮັດບຸນເນາະ. ຄືກັນເດ້ນີ້, ຜູ້ໃດຖາມກ່ອນ ຜູ້ນັ້ນຈະໄດ້ຮັບຜົນກ່ອນໝູ່ເລີຍນະ. ມື້ນີ້ສົນທະນາທຳນີ້ ເບິ່ງເດີ ຜູ້ໃດທີ່ຊິຖາມກ່ອນໝູ່ມື້ນີ້ເດີ. ພະພຸດທະເຈົ້າບອກວ່າຈັ່ງຊີ້ເນາະ, ພິກຂຸທັງຫຼາຍ, ການສີ່ຢ່າງນີ້ ອັນບຸກຄົນຈະເລີນປ່ຽນແປງໂດຍຊອບແລ້ວ, ຍ່ອມເຮັດບຸກຄົນນັ້ນໃຫ້ຢ່າງລົງເຖິງຄວາມສິ້ນອາສະວະໂດຍລຳດັບ. ການສີ່ຢ່າງມີຫຍັງແດ່? ໜຶ່ງ ກາເລນະ ທຳມັດສະວະນັງ, ກາເລນະ ທຳມັດສາກັດສາ, ກາເລນະ ສະມະໂຖ, ກາເລນະ ວິປັດສະນາ. ການຟັງທຳຕາມການ, ການສົນທະນາທຳຕາມການ, ການຈະເລີນສະມະຖະຕາມການ ແລະ ການຈະເລີນວິປັດສະນາຕາມການ. ການສີ່ຢ່າງນີ້ແຫຼະ ທີ່ບຸກຄົນຈະເລີນເຮັດໃຫ້ຫຼາຍແລ້ວນີ້, ທີ່ບຸກຄົນປັບປຸງປ່ຽນແປງໂດຍຊອບແລ້ວນີ້, ຍ່ອມເຮັດບຸກຄົນນັ້ນໃຫ້ຢ່າງລົງເຖິງຄວາມສິ້ນອາສະວະໂດຍລຳດັບ. ຈື່ວ່າ ຟັງທຳຕາມການ, ສົນທະນາທຳຕາມການ, ຈະເລີນສະມາທິຕາມການ, ຈະເລີນວິປັດສະນາຕາມການ. ຟັງຢ່າງດຽວກໍບໍ່ໄດ້ແມ່ນບໍ່? ຟັງຢ່າງດຽວບໍ່ໄດ້, ສົນທະນາຢ່າງດຽວກໍບໍ່ໄດ້, ນັ່ງສະມາທິຢ່າງດຽວກໍບໍ່ໄດ້, ຈະເລີນວິປັດສະນາຢ່າງດຽວກໍບໍ່ໄດ້ ເພິ່ນວ່າ. ຕ້ອງປັບປຸງປ່ຽນແປງ, ຈະເລີນໂດຍຊອບ, ປັບປຸງປ່ຽນແປງໂດຍຊອບພ້ອມ. ໂອ້ ເວລານີ້ຄວນຟັງທຳ, ຂ້ອຍຕ້ອງຟັງ. ເວລານີ້ຂ້ອຍມີຄວາມສົງໄສ, ຂ້ອຍຕ້ອງສົນທະນາ, ຕ້ອງສອບຖາມ. ເວລານີ້ຂ້ອຍຄວນເຮັດຈິດໃຈໃຫ້ສະຫງົບ, ຄວນຈະເລີນສະມາທິ. ເວລານີ້ຂ້ອຍຄວນຈະເລີນວິປັດສະນາ. ເຮົາກໍຕ້ອງປັບປຸງປ່ຽນແປງເນາະ. ແລະ ໃນມື້ນີ້ກໍຈະເປີດໂອກາດໃຫ້ພວກເຮົາໄດ້ຮ່ວມກັນສົນທະນາທຳ. ຖ້າຜູ້ໃດມີຄຳຖາມອັນໃດທີ່ມີຄວາມສົງໄສຢາກຈະຮູ້ ກະໃຫ້ສອບຖາມມາໄດ້. ມີບໍ່? ຜູ້ໃດຊິໄດ້ບຸນເພິ່ນໝູ່ນີ້ ໄດ້ຜົນຊ້າແຫຼະເນາະ. ນີ້ ກັນລະຍານະມິດເພິ່ນນະ ເສື້ອເພິ່ນນະ. ເອົາໄມໄປຈິປາກໜ້ອຍໜຶ່ງ. ບໍ່ ຖ້າເວົ້າໃສ່ໄມກໍໄດ້. ບໍ່ ເພິ່ນຊິເຂົ້ານີ້. ເວົ້າໂລດ. ເອົາເຂົ້າໃກ້ໆໜຶ່ງ ເອົາເຂົ້າສ່ຳອາຈານ. ບໍ່ແມ່ນ ເອົາໄມເຂົ້າໃກ້ໆປາກ. ບໍ່ຮູ້ຊິວ່າ ນ້ອມນະມັດສະການທ່ານອາຈານ. ຂ້ານ້ອຍຢາກຮູ້ວ່າ ເຮົາຈະໄຫວ້ພະແນວໃດໃຫ້ບັນລຸ ໃຫ້ບັນລຸທຳ ໂດຍໃຫ້ແບບວ່າໄດ້ຮັບຜົນບຸນຫັ້ນນະ. ເວົ້າໃໝ່ເບິ່ງດູ. ເຮົາຈະໄຫວ້ພະແນວໃດ ໂດຍ ໃຫ້ ບັນລຸ ໃຫ້ບັນລຸທຳ ໂດຍ ແບບໃຫ້ໄດ້ຮັບຜົນບຸນ ແບບໃຫ້ເຖິງຜູ້ທີ່ລ່ວງລັບໄປແລ້ວ. ໂອ້ ອັນນັ້ນບໍ່ແມ່ນບັນລຸ. ອັນນັ້ນຄືໃຫ້ກຸສົນເກີດຂຶ້ນ ກັບຕົວເຮົາພ້ອມ ແລ້ວກໍອຸທິດໃຫ້ເຂົາໄດ້ ໂດຍ ໃຫ້ຜູ້ຕາຍໄດ້ ກັບເຮົາ ໃຫ້ເກີດຂຶ້ນກັບເຮົາກ່ອນ ໂດຍ ແລ້ວອຸທິດໃຫ້ເຂົາ ໂດຍ. ເຮົາຈະໄຫວ້ພະແນວໃດໃຫ້ບັນລຸ ຄວາມໝາຍກໍຄື ເຮົາຈະໄຫວ້ພະແນວໃດໃຫ້ກຸສົນມັນເກີດຂຶ້ນໃນໃຈຂອງເຮົາ ແລ້ວກະອຸທິດໃຫ້ຜູ້ອື່ນໄດ້. ໃຫ້ເຮົາທຳຄວາມເຂົ້າໃຈແບບນີ້ວ່າ ການໄຫວ້ພະນີ້ນະ ຄືອີ່ຫຍັງ? ຄືການກ່າວສັນລະເສີນຄຸນຂອງພະພຸດ ພະທຳ ພະສົງ ແລະ ການສາທະຍາຍພະສູດຕ່າງໆນີ້. ພະສູດບໍ່ແມ່ນບຸນ, ການສັນລະເສີນນັ້ນຍັງບໍ່ແມ່ນບຸນ, ແຕ່ເຈດຕະນາທີ່ດີໆ ທີ່ຈະເປັ່ງສຽງນີ້ອອກມາເພື່ອສັນລະເສີນນັ້ນເປັນບຸນເນາະ. ເຈດຕະນາທີ່ເປັ່ງຄຳກ່າວພະສູດນັ້ນອອກມາເປັນບຸນ, ສຽງບໍ່ແມ່ນບຸນເດ້, ເຈດຕະນາ. ຖ້າຊັ້ນເຈົ້າກໍຕ້ອງໃສ່ເຈດຕະນາໃຫ້ດີໆ, ຈົດຈ່ອຢູ່ໃນທຳມະ ໃນຄຳສັນລະເສີນທີ່ຕົວເອງກ່າວສັນລະເສີນ. ສົມມຸດວ່າ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ໄປເນາະ. ກໍໃຫ້ເຮົາເອົາຈິດຈົດຈ່ອຢູ່, ຢ່າຟຸ້ງສ້ານໄປຄິດເລື່ອງນີ້ເລື່ອງນັ້ນຊີ້ນະ. ຫາກເປັນໄປໄດ້ ຮູ້ຄວາມໝາຍຂອງສິ່ງທີ່ເຮົາສາທະຍາຍນັ້ນຍິ່ງດີຫຼາຍເນາະ. ກຸສົນມັນກໍເກີດຂຶ້ນເປັນໄປຢູ່ຕະຫຼອດ, ກຸສົນເກີດຂຶ້ນໃນໃຈຂອງເຮົາແຫຼະ. ສ່ວນການອຸທິດສ່ວນກຸສົນຕອນໃດກໍໄດ້ບັດນີ້ ແລ້ວກະແບ່ງບຸນໃຫ້ກັບເທວະບຸດເທວະດາບໍ ໃຫ້ຍາດຕິກາວົງສາ ຫຼືໃຫ້ໃຜກໍຕາມ ກໍສາມາດແບ່ງໃຫ້ໄດ້ເນາະ. ເບື້ອງຕົ້ນເຮົາຕ້ອງມີສະມາທິກ່ອນ. ບາງຄົນນີ້ນະ ໄຫວ້ພະກໍຟຸ້ງສ້ານ, ໄຫວ້ພະກໍຟຸ້ງສ້ານ. ເຄີຍເປັນບໍ່ ແມ່ອອກບ້ານໜອງ ຫຼືວ່າເປັນຄືອາຈານແກ່ນນີ້ໄຫວ້ພະ? ບາງຄົນນີ້ຟຸ້ງສ້ານເນາະ, ຟຸ້ງສ້ານຢູ່. ເປັນບຸນບໍ່ຟຸ້ງສ້ານນີ້ນະ? ຮະ? ບໍ່ເປັນບຸນ, ເພາະຟຸ້ງສ້ານເປັນຊື່ຂອງບາບ. ເຖິງເຈົ້າຈະບອກວ່າ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ແຕ່ເຈົ້າຟຸ້ງສ້ານນີ້ມັນເປັນບາບ, ມັນບໍ່ເປັນບຸນຊ້ຳ. ຂະໜາດໄຫວ້ພະຢູ່ເດນີ້ນະ ສາທະຍາຍຍັງເປັນບາບນະ. ເພາະບຸນບໍ່ແມ່ນການສາທະຍາຍ, ບຸນຄືເຈດຕະນາທີ່ຈະເປັ່ງສຽງສາທະຍາຍອອກມາ. ເຈົ້າກໍຕ້ອງມີເຈດຕະນາທີ່ປະກອບກັບສະມາທິ, ປະກອບກັບສະຕິ, ລະລຶກຢູ່ໃນການສາທະຍາຍຂອງເຈົ້ານັ້ນ. ບຸນກໍເກີດຂຶ້ນ ແລ້ວກໍເປັນບຸນທີ່ມີອານິສົງຫຼາຍພ້ອມເນາະ. ພໍເຂົ້າໃຈບໍ່? ຕ້ອງມີສະຕິໃນການສວດສາທະຍາຍ. ດີກວ່ານັ້ນກໍຄືການທຳຄວາມເຂົ້າໃຈ ໃຫ້ຮູ້ໃຫ້ເຂົ້າໃຈ, ເຂົ້າໃຈໃນສິ່ງທີ່ເຮົາສວດໄປ. ສົມມຸດວ່າສວດອິຕິປິໂສ ພະຄະວາ ການຮູ້ຄວາມໝາຍຂອງອິຕິປິໂສ ພະຄະວານີ້ຄືອີ່ຫຍັງ? ແຄ່ສາທະຍາຍບໍ່ເປັນບຸນບໍ່ອາຈານ? ເປັນແລ້ວ, ແຕ່ວ່າຄວາມເຂົ້າໃຈຫັ້ນນະ ມັນຍັງບໍ່ມີຊື່ໆ. ເຮົາຈະເຮັດຈັ່ງໃດ ແບບວ່າບໍ່ຕ້ອງວົນວຽນຕາຍເກີດອີກຫັ້ນນະ? ເຮົາຕ້ອງເຮັດບຸນແບບໃດຊີ້ນະ? ເຮົາຕ້ອງເຮັດບຸນແບບໃດຈຶ່ງຈະບໍ່ ຕ້ອງວົນວຽນຕາຍເກີດ ບໍ່ຕ້ອງວຽນວ່າຍຕາຍເກີດ? ໂອ້ ເປັນຄຳຖາມທີ່ດີຫຼາຍ. ຜູ້ນີ້ແຫຼະຈະໄດ້ບຸນໄວກວ່າໝູ່ ສົ່ງຜົນໄວກວ່າໝູ່ຜູ້ນີ້. ເຮົາຈະເຮັດບຸນແບບໃດ ຈະເລີນກຸສົນແບບໃດ ຈຶ່ງຈະບໍ່ຕ້ອງວຽນວ່າຍຕາຍເກີດ? ເຮົາເຄີຍໄດ້ຍິນຄູບາອາຈານເທດບໍ່? ໃຫ້ທານມີອານິສົງສ່ຳໜຶ່ງ ແມ່ນບໍ່? ຮັກສາສິນມີອານິສົງຫຼາຍກວ່າ, ຈະເລີນສະມາທິມີອານິສົງຫຼາຍກວ່າສິນນັ້ນ, ຈະເລີນວິປັດສະນາມີອານິສົງຫຼາຍກວ່າສະມາທິນັ້ນ. ເປັນຫຍັງເພິ່ນຈຶ່ງເວົ້າແບບນັ້ນ? ເພາະການຈະໃຫ້ທານນີ້ນະ ມັນເປັນເຫດໃຫ້ລ່ຳລວຍ, ເປັນເຫດໃຫ້ເກີດມາຊາດໃດກໍມັ່ງຄັ່ງລ່ຳລວຍ ມີໂພຄະສົມບັດ, ແຕ່ບໍ່ຮັບຮອງສຸຄະຕິ. ບາງເທື່ອກໍໄປເກີດເປັນໝາເປັນແມວກໍມີ. ເຫັນບໍ່ ໝາແມວຂອງເຈົ້າຟ້າມະຫາກະສັດເຂົາ ເຂົາລ້ຽງດີບໍ່? ໂອ້ຍ ຂີ່ລົດສະຫຼອຍພຸ້ນນະ, ບາງເທື່ອຂີ່ແລມໂບກີນີ ຂີ່ອີ່ຫຍັງລາຄາເປັນຮ້ອຍລ້ານພັນລ້ານພຸ້ນ ລົດເຂົາ. ມັນໄດ້ຂີ່ອັນໂຕໝາໂຕແມວຂອງຄົນມີຫັ້ນນະ. ຍ້ອນຫຍັງຈຶ່ງເປັນແບບນັ້ນ? ກໍມັນເຮັດທານມາດີ ມັນກໍສົ່ງຜົນໃຫ້ມັນໄດ້ຂີ່ແບບນັ້ນ. ອາຫານກໍກິນອາຫານຕ່າງປະເທດພຸ້ນ, ພວກເຮົາກິນຊຸບຜັກ. ຕ່າງກັນບໍ່ ເຮົາກັບໝາກັບແມວຫັ້ນນະ? ກໍເຮົາໃຫ້ທານບໍ່ດີຄືມັນ, ມັນໃຫ້ທານດີ ແຕ່ມັນບໍ່ມີສິນ, ມັນບໍ່ຮັກສາສິນ, ມັນກໍເລີຍຕ້ອງໄປເກີດເປັນສັດເດຍລະສານ. ຄັນເຈົ້າຮັກສາສິນ ອ້າວ ມັນໄປເກີດເປັນມະນຸດໄດ໋ ດີກ່ອນເປັນໝາເປັນແມວບໍ່? ດີກ່ອນ. ສະແດງວ່າສິນມີອານິສົງຫຼາຍກ່ອນ ເພາະເປັນເຫດໃຫ້ເຂົ້າເຖິງສຸຄະຕິ. ໃຫ້ທານພ້ອມ ຮັກສາສິນພ້ອມເດ້ ກັບມາເປັນມະນຸດແລ້ວກໍລ່ຳລວຍນີ້ແຫຼະເນາະ. ວຽນວ່າຍຕາຍເກີດຢູ່ບໍ່? ຍັງວຽນວ່າຍຕາຍເກີດ. ສິນເປັນເຫດໃຫ້ເຂົ້າເຖິງຫຍັງ? ສີເລນະສຸຄະຕິງ ຢັນຕິ. ສິນເປັນເຫດໃຫ້ເຂົ້າເຖິງສຸຄະຕິ. ສຸຄະຕິມະນຸດແດ່, ສຸຄະຕິກາມາວະຈອນເທວະໂລກແດ່, ແຕ່ໄປເກີດເປັນພົມບໍ່ຄັນໄດ້ບັດນີ້. ບຸກຄົນໃດຈະເລີນສະມາທິບັດນີ້ ຈະເລີນສະມາທິໄດ້ຊານ, ໄດ້ຊານແລ້ວມັນຈະໄປເກີດໃນສະຫວັນຊັ້ນສູງຂຶ້ນກວ່າອີກ, ເອີ້ນວ່າສະຫວັນຊັ້ນພົມ. ສະຫວັນຊັ້ນພົມນີ້ນະ ບໍ່ມີທຸກແລ້ວບັດນີ້. ໄປເກີດເປັນເທວະດານີ້ຍັງທຸກເດ້, ຍັງໂກດ ຍັງຄຽດ ຍັງແຄ້ນໝູ່. ທຸກບໍ່ຕອນໂກດໝູ່? ເຄີຍໂກດຜົວບໍ່? ສະບາຍໃຈບໍ່ໂກດຜົວ? ໂອ້ຍ ບໍ່ສະບາຍໃຈເລີຍນີ້. ເຖິງເຈົ້າລ່ຳລວຍປານໃດກໍຕາມແມ່ນບໍ່? ນອນຫ້ອງແອກໍຕາມ ໂກດຜົວຢູ່ກໍທຸກ. ເລີຍເຊົາໂກດແລ້ວບັດນີ້ເນາະ. ເປັນເທວະດາກໍຍັງທຸກຢູ່, ແຕ່ໄປເກີດເປັນພົມບັດນີ້ ບໍ່ທຸກແລ້ວ, ບໍ່ໂກດໃຜ, ບໍ່ກຽດໃຜ, ບໍ່ຟຸ້ງຊ່ານ, ບໍ່ລຳຄານຈິດລຳຄານໃຈອີ່ຫຍັງ, ບໍ່ທຸກ. ອາຍຸຢ່າງຕ່ຳສຸດກໍເປັນກັບໆ. ເຫັນບໍ່? ອັນນີ້ ແຕ່ວ່າຍັງຕາຍບໍ່? ຕາຍ. ຕາຍແລ້ວມີຫຍັງຕໍ່ບໍ່ນີ້? ເກີດ. ເກີດແລ້ວມີຫຍັງຕໍ່ມາ? ແກ່ ເຈັບ ຕາຍ. ຍັງວຽນວ່າຍຢູ່. ສະແດງວ່າຈະເລີນສະມາທິກໍຍັງບໍ່ພົ້ນ. ບັດນີ້ບຸກຄົນຈະເລີນວິປັດສະນາ, ບັດນີ້ຈະເລີນປັນຍາ. ຈະເລີນວິປັດສະນານີ້ນະ ເຫັນຄວາມເປັນຈິງວ່າທຸກສິ່ງທຸກຢ່າງໃນໂລກນີ້ບໍ່ທ່ຽງ, ມີຄວາມແປປວນໄປເປັນທຳມະດາ, ເກີດຂຶ້ນ ຕັ້ງຢູ່ ແລ້ວກໍແຕກດັບໄປ. ບໍ່ວ່າຈະເປັນຈິດໃຈ, ບໍ່ວ່າຈະເປັນຮ່າງກາຍ, ບໍ່ວ່າຈະເປັນສິ່ງໃດໃນໂລກນີ້, ມັນເປັນແນວນີ້ໝົດ. ມັນເບື່ອໜ່າຍບໍ່? ໂອ້ຍ ເລີ່ມເບື່ອໜ່າຍ, ບໍ່ຢາກເກີດແລ້ວນະ. ເກີດມາກໍມີຕາ ມີຫູ ມີດັງ ມີລີ້ນ ມີກາຍ, ມີຄວາມທຸກເກີດໃນທາງຕາ ຫູ ດັງ ລີ້ນ ກາຍ ໃຈ. ໂອ້ຍ ບໍ່ຄັກ ບໍ່ຄັກ, ເບື່ອໜ່າຍເກີດຂຶ້ນແມ່ນບໍ່? ວິປັດສະນາຍານເຫຼົ່ານີ້ມັນເກີດຂຶ້ນນະ ຍາດໂຍມ, ມັນກໍເປັນປັດໄຈໃຫ້ບັນລຸທຳ, ບັນລຸເປັນໂສດາບັນ. ຍັງເກີດຢູ່ ແຕ່ເກີດໜ້ອຍລົງ, ຢ່າງຫຼາຍເຈັດຊາດ. ບັນລຸສະກະທາຄາມີ ເປັນພະອະລິຍະເຈົ້າຂັ້ນທີສອງ, ມາເກີດອີກຊາດດຽວ. ບັນລຸເປັນອະນາຄາມີ ບໍ່ຕ້ອງກັບມາເກີດໃນໂລກມະນຸດ ໃນກາມາວະຈອນນີ້ອີກ, ໄປເກີດເປັນພົມ ແລ້ວກໍປະລິນິບພານເລີຍ. ບັນລຸອະລະຫັນບັດນີ້ ບໍ່ມີການເກີດອີກເນາະ. ສະນັ້ນ ແມ່ນຫຍັງເປັນເຫດໃຫ້ຫຼຸດພົ້ນນີ້? ຈະເລີນຫຍັງ? ເຮັດບຸນປະເພດໃດ? ວິປັດສະນາ. ຈະເລີນວິປັດສະນາຈະຫຼຸດພົ້ນເນາະ, ແຕ່ຕ້ອງເປັນບຸກຄົນທີ່ມີບຸນບາລະມີສັ່ງສົມມາພຽງພໍໃນການຈະບັນລຸໄດ້. ແຕ່ເຮົາບໍ່ຮູ້ດອກວ່າເຮົາສັ່ງສົມມາສ່ຳໃດແມ່ນບໍ່? ລະລຶກຊາດຫົນຫຼັງໄດ້ຈັກຄົນບໍ່ ທີ່ນັ່ງຢູ່ນີ້? ຜູ້ຢູ່ຫຼັງໝູ່ເພິ່ນບໍ? ອາຈານລະລຶກມື້ວານນີ້ຍັງລະລຶກບໍ່ໄດ້ແລ້ວນີ້ນະ ກິນເຂົ້າຈັກຄຳນີ້ນະ ບໍ່ຕ້ອງເວົ້າເຖິງຊາດຫົນຫຼັງດອກແມ່ນບໍ່? ເຮົາລະລຶກບໍ່ໄດ້ ເຮົາຈຶ່ງບໍ່ໄດ້ສາມາດຮູ້ວ່າເຮົາສັ່ງສົມບຸນມາດີສ່ຳໃດແລ້ວ. ໜ້າທີ່ຂອງເຮົາກໍຄືເຮັດປັດຈຸບັນ. ເຮົາຈະເລີນວິປັດສະນາຢູ່ເລື້ອຍໆ ຈະເລີນວິປັດສະນາຢູ່ເລື້ອຍໆນີ້ ມັນເປັນເຫດໃຫ້ເຫັນໄຕລັກ ເຫັນຄວາມບໍ່ທ່ຽງ, ຄວາມເປັນທຸກ, ເປັນອະນັດຕາ, ບໍ່ແມ່ນໂຕຕົນ, ເຫັນແຕ່ຄວາມທຸກ. ເມື່ອເປັນເຊັ່ນນັ້ນ ມັນກໍເລີຍເບື່ອໜ່າຍ, ເບື່ອໜ່າຍຄາຍກຳໜັດ ແລ້ວກໍຈິດຫຼຸດພົ້ນ. ເມື່ອຈິດຫຼຸດພົ້ນກໍບໍ່ຕ້ອງກັບມາເກີດອີກ. ບໍ່ຢາກເກີດຕ້ອງຈະເລີນວິປັດສະນາປັນຍາເນາະ. ແຕ່ວ່າວິປັດສະນາປັນຍາຈະເກີດ ຕ້ອງເກີດຂຶ້ນກັບຜູ້ມີສີນນະ. ຫາກສີນດີ, ສະມາທິດີ, ວິປັດສະນາປັນຍາກະເປັນໄປໄດ້ດີ ແທງຕະຫຼອດມັກຜົນນິບພານໄດ້. ເວົ້າງ່າຍໆກໍຄື ສີນ ສະມາທິ ປັນຍາ. ຈະເລີນສີນ ສະມາທິ ປັນຍານີ້ ບັນລຸມັກຜົນນິບພານແນ່ນອນ. ເພິ່ນເລີຍເອີ້ນສີນ ສະມາທິ ປັນຍາອີກຊື່ໜຶ່ງວ່າ ຈະເລີນອະລິຍະມັກອັນປະກອບດ້ວຍອົງແປດ. ເວົ້າງ່າຍໆ ສະຫຼຸບລວມໆກໍຄື ຈະເລີນອະລິຍະມັກ ຈັ່ງຄ່ອຍບັນລຸມັກຜົນນິບພານ ບໍ່ຕ້ອງເກີດອີກເນາະ. ອະລິຍະມັກ ເວົ້າພາສາບ້ານເຮົາກໍຄື ສີນ ສະມາທິ ປັນຍາ ໃຫ້ເຂົ້າໃຈ. ຮັກສາສີນໃຫ້ດີ, ໝັ່ນຈະເລີນສະມາທິ, ຈະເລີນວິປັດສະນາໃຫ້ເກີດຂຶ້ນເລື້ອຍໆ ວ່າບໍ່ທ່ຽງ ເປັນທຸກ ເປັນອະນັດຕານີ້. ຄັນເຫັນແບບນີ້ຢູ່ເລື້ອຍໆ ບັນລຸຜົນນິບພານໄດ້. ພາສາຄູບາອາຈານເວົ້າກັນຊຸມື້ນີ້ກໍຄື ຈະເລີນສະຕິປັດຖານ, ເພາະສະຕິປັດຖານຈະເຮັດໃຫ້ມັກບໍລິບູນ, ຈະເຮັດໃຫ້ໂພຊຊົງ ໃຫ້ມັກ ໃຫ້ອະລິຍະມັກບໍລິບູນ ແລະ ຈະຫຼຸດພົ້ນເນາະ. ພໍເຂົ້າໃຈບໍ່? ໃຫ້ທານຊື່ໆ ຍັງວຽນວ່າຍຕາຍເກີດ, ຮັກສາສີນຊື່ໆ ຍັງວຽນວ່າຍຕາຍເກີດ, ຈະເລີນສະມາທິຊື່ໆ ຍັງວຽນວ່າຍຕາຍເກີດ, ແຕ່ຈະເລີນວິປັດສະນາປັນຍາ ຢຸດການວຽນວ່າຍຕາຍເກີດ. ຫາກວິປັດສະນາເຖິງພ້ອມ ມັກເກີດຂຶ້ນ ຈະຢຸດການວຽນວ່າຍຕາຍເກີດ. ບັດນີ້ ຄັນບໍ່ຢາກເກີດ ກໍຕ້ອງຈະເລີນວິປັດສະນາ, ຈະເອີ້ນວ່າສະຕິປັດຖານສີ່ກໍແລ້ວແຕ່, ຈະເອີ້ນວ່າຈະເລີນອະລິຍະມັກ, ຈະເລີນໂພຊຊົງກໍແລ້ວແຕ່ເນາະ. ມີຄຳຖາມອື່ນບໍ່? ເຮົາຈະໃຫ້ທານແນວໃດ ເຮົາຈະໄດ້ບຸນສູງສຸດ? ເຮົາຈະໃຫ້ທານແນວໃດຊິໄດ້ບຸນສູງສຸດ? ການໃຫ້ທານຫັ້ນນະ ທານແນວໃດໄດ້ບຸນສູງສຸດ? ເພິ່ນເວົ້າມີເຫດຜົນດີເນາະ. ດີແລ້ວ ຖາມຂໍ້ນີ້. ຕ້ອງເວົ້າຈັ່ງຊີ້ກ່ອນ, ການໃຫ້ທານມີສອງແບບເນາະ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ໃນບັນດາທານ ຂໍອະໄພ ພິກຂຸທັງຫຼາຍ ທານມີສອງຢ່າງນີ້. ສອງຢ່າງຄືຫຍັງແດ່? ໜຶ່ງ ອາມິສະທານ, ສອງ ທຳມະທານ. ພິກຂຸທັງຫຼາຍ ໃນບັນດາທານສອງຢ່າງນີ້ ທຳມະທານເປັນເລີດ. ທຳມະທານຄືການສະແດງທຳ, ການຈັດໃຫ້ມີການຟັງທຳ ຫຼືວ່າການສາທະຍາຍທຳໃຫ້ຄົນອື່ນໄດ້ຟັງ, ອັນນີ້ເອີ້ນວ່າທຳມະທານເນາະ. ຄືອາດຕະມາກຳລັງເທດຢູ່ ອາດຕະມາກໍຊື່ວ່າໃຫ້ທຳມະທານ. ທຳມະທານເປັນເລີດກວ່າອາມິສະທານ. ອາມິສະທານແປວ່າການໃຫ້ວັດຖຸເຂົ້າຂອງ ເອີ້ນວ່າອາມິສະທານ. ແຕ່ວ່າບັດນີ້ ຍາດໂຍມໂດຍສ່ວນຫຼາຍແລ້ວກະ ທຳມະທານກະໜ້ອຍ ເຮັດໄດ້ແຕ່ໜ້ອຍແມ່ນບໍ່? ກໍເລີຍມຸ່ງເນັ້ນໄປທີ່ອາມິສະທານ. ອາມິສະທານນີ້ນະ ພະສຳມາສຳພຸດທະເຈົ້າຊົງຕັດໄວ້ສອງແບບ, ສອງແບບອີກໄດ໋ ອາມິສນີ້. ສອງແບບມີຫຍັງແດ່? ໜຶ່ງ ປາຕິປຸກຄະລິກະທານ, ສອງ ສັງຄະທານ. ປາຕິປຸກຄະລິກະທານ ໝາຍເຖິງການໃຫ້ທານເຈາະຈົງບຸກຄົນ, ໃຫ້ທານແກ່ຄົນນີ້ແກ່ຄົນນັ້ນ, ນີ້ເອີ້ນວ່າປາຕິປຸກຄະລິກະທານ. ສັງຄະທານຄືບໍ່ໄດ້ເຈາະຈົງໃຜ, ໃຫ້ທານແກ່ພະສົງທັງໝົດ. ທັນບໍ່? ໃຫ້ທານລວມໆເລີຍ, ບໍ່ໄດ້ເຈາະຈົງວ່າອົງນີ້ອົງນັ້ນ, ນີ້ເອີ້ນວ່າສັງຄະທານ. ໃນບັນດາສອງຢ່າງນີ້ ພະພຸດທະເຈົ້າບອກວ່າ ອານົນ ຕະຖາຄົດບໍ່ກ່າວວ່າການໃຫ້ທານເຈາະຈົງບຸກຄົນ ຈະມີຜົນມີອານິສົງກວ່າການໃຫ້ສັງຄະທານໂດຍປະການໃດໆ. ສະແດງວ່າສັງຄະທານນີ້ນະ ມີອານິສົງຫຼາຍກ່ອນການໃຫ້ເຈາະຈົງບຸກຄົນ. ແມ່ອອກຈະໄດ້ບຸນຫຼາຍ ກໍຕ້ອງໃຫ້ສັງຄະທານ. ແຕ່ສັງຄະທານມັນບໍ່ແມ່ນຄຸເຫຼືອງໄດ໋ ດຽວນີ້ໄດ໋. ອັນຖົງເຫຼືອງໆຢູ່ເທິງຫັ້ນກໍຍັງບໍ່ແມ່ນສັງຄະທານເດີ ແມ່ອອກມອງເດີ ຕາມອງເດີ ບໍ່ເອີ້ນວ່າສັງຄະທານນັ້ນນະ ໃຫ້ກັບສົງຈັ່ງເອີ້ນວ່າສັງຄະທານ. ພາສາລາວນີ້ມັກງ່າຍ ສັງຄະທານ ເຫັນບໍ່? ບໍ່ແມ່ນສັງຄະທານເດີ ສັງຄະທານ ທານແກ່ພະສົງ. ສັງຄະທານຫຼືທານແກ່ສົງ ເຮັດງ່າຍໆ ແມ່ອອກ. ບາງຄົນອາດຈະຄິດວ່າ ອາຈານ ສັງຄະທານນີ້ໃຫ້ແກ່ສົງ ສົງຕ້ອງສີ່ອົງຂຶ້ນໄປແມ່ນບໍ່ອາຈານ? ບໍ່ແມ່ນ. ພະສົງນີ້ຄືໝົດໂລກນີ້ ໝົດໂລກນີ້ເອີ້ນວ່າສົງ ບໍ່ຈຳກັດຜູ້ໃດຜູ້ໜຶ່ງ. ແຕ່ວ່າຕອນໄປຮັບຫັ້ນນະ ອົງໜຶ່ງກໍໄດ້ ສອງອົງກໍໄດ້ ສາມອົງກໍໄດ້ ຫ້າອົງກໍໄດ້ 10 ອົງກໍໄດ້ 100 ອົງ 1000 ອົງກໍໄດ້ ແລ້ວແຕ່ ແຕ່ໃຈຈະຕ້ອງສາທາລະນະເດ້. ຜູ້ມາຮັບເປັນພຽງຕົວແທນ. ຢ່າງເຊັ່ນວ່າ ມີໂຍມຜູ້ໜຶ່ງເປັນເຈົ້າຂອງບໍລິສັດອັນໜຶ່ງ ລາວກໍມີພະນັກງານຫຼາຍ ແມ່ນບໍ່? ມີພະນັກງານການເງິນພ້ອມ. ເວລາຄົນເອົາເງິນເຂົ້າໄປໃຫ້ລາວ ກໍພະນັກງານການເງິນນັ້ນແຫຼະເປັນຄົນນັບ ເປັນຄົນເອົາຮັບໄວ້ ແມ່ນບໍ່? ແຕ່ຖາມວ່າຜູ້ໃດເປັນເຈົ້າຂອງເງິນ? ເຈົ້າຂອງບໍລິສັດ. ພວກອາດຕະມານີ້ເປັນເໝືອນກັບພະນັກງານຮັບເງິນ ແຕ່ວ່າພະສົງຄືພະອະລິຍະເຈົ້ານະ ໂສດາບັນ ສະກະທາຄາມີ ອະນາຄາມີ ອະລະຫັນທັງຫຼາຍນີ້ ເປັນເໝືອນກັບເຈົ້າຂອງບໍລິສັດນັ້ນຊີ້ນະ. ອັນນັ້ນພວກຄູບາອາຈານທີ່ໄປຮັບທານຢູ່ເຮືອນແຕ່ລະເຮືອນນີ້ ເປັນພຽງຕົວແທນ ຕົວແທນຂອງສົງ. ສົງຈຶ່ງໝາຍເຖິງພະອະລິຍະເຈົ້າທີ່ມີຢູ່ທົ່ວໂລກ. ເຂົ້າໃຈບໍ່? ນິມົນອົງດຽວໄປຮັບທານແທນສົງໄດ້ບໍ່? ໄດ້. ເປັນສັງຄະທານໄດ້ຢູ່ວ່າອາຈານອົງດຽວໄປເນຍ? ໄດ້ ເພາະເຈົ້າໃຫ້ທານແກ່ສົງ. ເຫັນພະອົງດຽວໄປບິນທະບາດ ເຈົ້າມີເຂົ້າແຕ່ຕິບດຽວໜຶ່ງນີ້ ເຈົ້າບໍ່ໄດ້ມີງົວມີຄວາຍມາລົ້ມດອກ ບໍ່ໄດ້ມີໝູມາຂ້າດອກ ບໍ່ໄດ້ຕັ້ງກອງຫ້າກອງ 10 ກອງອີ່ຫຍັງດອກ ແຕ່ເຈົ້າມີເຂົ້າກ່ອງດຽວຕິບດຽວ ມີແຈ່ວຖ້ວຍດຽວ ນ້ອມນຶກເຖິງພະສົງ ຂໍຖວາຍທານນີ້ແກ່ພະສົງ. ຈະເວົ້າອອກວ່າສັງຄັດສະເທມະ ຫຼືບໍ່ເວົ້າກໍຕາມ ແຕ່ໃຈເຈົ້ານ້ອມໃຫ້ ອານິສົງຂອງເຈົ້າເປັນສັງຄະທານແລ້ວ. ອັນນີ້ເອີ້ນວ່າອານິສົງຫຼາຍ. ບາງຄົນນ້ອຍໃຈ ໂອ້ຍ ບ້ານຂ້ານ້ອຍກໍບໍ່ຄ່ອຍມີພະ ມີພະດ້ຳອົງສອງອົງ ຢາກໃຫ້ສັງຄະທານກໍໃຫ້ບໍ່ໄດ້. ບໍ່ແມ່ນດອກ. ສັງຄະທານຫັ້ນນະ ອົງດຽວໄປຮັບທານແທນກໍໄດ້ ຮັບແທນສົງເນາະ ຈື່ເນາະ. ບໍ່ໄດ້ແມ່ນຄຸເຫຼືອງເດ້ ບັດນີ້ສັງຄະທານຫັ້ນນະ ບໍ່ໄດ້ແມ່ນຖົງເຫຼືອງ ບໍ່ໄດ້ແມ່ນກອງ ບໍ່ໄດ້ແມ່ນບາດ. ເຂົ້າຕິບດຽວກໍເອີ້ນວ່າສັງຄະທານໄດ້ ຫາກນ້ອມໃຈໃຫ້ກັບພະສົງ. ເຮັດງ່າຍບໍ່ບັດນີ້? ໂອ້ຍ ມັນກໍເຮັດງ່າຍແລ້ວເດບັດນີ້ເນາະ ສະບາຍບັດນີ້. ແຕ່ວ່າເຮັດຍາກ. ເອົາງ່າຍແບບໃດຄືວ່າຍາກບັດນີ້? ເພາະວ່າໃຈເຮົານີ້ບໍ່ຄ່ອຍສາທາລະນະ. ຄັນຍາທານອົງນີ້ໄປ ໂອ້ຍ ດີໃຈຄັກ ອັນໃດດີໆໄປຫາຍາທານນັ້ນໝົດ. ອົງອື່ນລະແນມໜ້າກັນໄວໆຢູ່. ໃຈມັນໄປຫາຍາທານນະ ໃຈມັນໄປຫາສົງ ແມ່ນບໍ່? ຄັນເພິ່ນໃຫ້ພະໜຸ່ມເນນນ້ອຍມາ ໂອ້ຍ ຂ້ອຍກໍມີໜ້າມີຕາໃນບ້ານໃນເມືອງໃນສັງຄົມຢູ່ ເປັນຫຍັງຄືໃຫ້ແຕ່ພະໜຸ່ມເນນນ້ອຍນີ້ມາ? ໃຈເສຍອີກແລ້ວ ສັງຄະທານຫາຍອີກແລ້ວ. ເພາະສະນັ້ນພວກເຮົາ ເພິ່ນຈະໃຫ້ພະໜຸ່ມເນນນ້ອຍປານໃດມາກະຢ່າ ນັ້ນໂຕແທນສົງ. ພະເຖລະປານໃດມາກະຢ່າ ນັ້ນໂຕແທນສົງ. ຖາມວ່າດີໃຈເພິ່ນມານີ້ບໍ່ໄດ້ບໍ່? ໄດ້ ດີໃຈໄດ້ ແຕ່ບໍ່ແມ່ນວ່ານ້ອມໄປໃຫ້ເພິ່ນ ແມ່ນບໍ່? ບໍ່ແມ່ນນ້ອມໄປໃຫ້ເພິ່ນນະ ໃຫ້ແກ່ສົງນະ. ເອົາ ກໍລະນີພິເສດ ອັນສ່ວນພິເສດຂອງເພິ່ນ ອັນນີ້ກໍບໍ່ເປັນຫຍັງ ອັນສ່ວນພິເສດຕົວນັ້ນເນາະ ແຕ່ຂອງທັງໝົດເຈົ້າໃຫ້ນ້ອມຫາສົງນະ ໃຫ້ນ້ອມຫາສົງແມ່ນ ມັນເຮັດຍາກຍ້ອນໃຈຂອງເຮົາບໍ່ສາທາລະນະ. ຄັນອາຈານຂ້ອຍບໍ່ມາ ຂ້ອຍກໍບໍ່ແຊ່ມຊື່ນໃຈແລ້ວ ມັນກໍເສຍຫາຍແລ້ວດຽວນີ້ເນາະ. ຄັນໄດ້ອາຈານອົງນີ້ມາແລ້ວ ໂອ້ຍ ຄັກຂະໜາດ ຄັນເພິ່ນບໍ່ມາກໍຄຽດແລ້ວ. ຄຽດອີ່ຫຍັງຊິເປັນສັງຄະທານເນາະ ແມ່ອອກຕາມອງເນາະ ເດີ. ແຕ່ໄດ້ມາແລ້ວດີບໍ່? ດີ ເຮັດໃຫ້ໃຈເຮົາແຊ່ມຊື່ນ ແຕ່ກໍຢ່າລືມວ່ານ້ອມໃຈໃຫ້ທານແບບສາທາລະນະ. ສະຫຼຸບວ່າໄງເນຍ ໃຫ້ຫຍັງໄດ້ອານິສົງຫຼາຍ? ໃຫ້ທານແບບໃດໄດ້ອານິສົງຫຼາຍ? ໃຫ້ສັງຄະທານເນາະ ຄືໃຫ້ແກ່ສົງ. ສັງຄະທານແປວ່າໃຫ້ແກ່ສົງ ໃຫ້ແກ່ສົງ. ແຕ່ວ່າ ມີແຕ່ວ່າໜ້ອຍໜຶ່ງຊະ. ໃນບັນດາຂອງທານຫັ້ນນະ ທານອັນໃດມັນມີອານິສົງຫຼາຍ? ເພິ່ນກໍເວົ້າເລື່ອງຂອງທີ່ຢູ່ ໃຫ້ທານທີ່ຢູ່ໄດ້ອານິສົງຫຼາຍ ໃຫ້ກຸຕິວິຫານ ໃຫ້ທີ່ຢູ່ເນ່ຍ ແມ້ພຽງແຕ່ກວ້າງ 2 ສອກ ຍາວ 4 ສອກ ຍັງມີຜົນນັບປະມານບໍ່ໄດ້. ໃຫ້ກຸຕິແກ່ສົງຜູ້ມາຈາກທິດທັງສີ່ຫັ້ນນະ ມີອານິສົງຫຼາຍກວ່າໃຫ້ທານກັບພະພຸດທະເຈົ້າທີ່ມີພະສົງເປັນຮ້ອຍເປັນພັນມາບໍລິໂພກອາຫານຊ້ຳ ເພິ່ນວ່າ. ນິມົນພະສົງມາເປັນພະອະລະຫັນເປັນຮ້ອຍ ເປັນພັນ ມີພະພຸດທະເຈົ້າມານັ່ງພ້ອມ ນິມົນເພິ່ນໃຫ້ສັນອາຫານເນາະ ຍັງບໍ່ມີອານິສົງທໍ່ການໃຫ້ກຸຕິເປັນທານ ໃຫ້ທີ່ຢູ່ ໃຫ້ວິຫານເປັນທານແກ່ສົງຜູ້ມາຈາກທິດທັງສີ່. ໂອ້ ສະແດງວ່າໃຫ້ທີ່ຢູ່ອາໄສນີ້ເນາະ ມີບໍ່ລະດິນນັ້ນ ຈັກ 5 ເຮັກຕາ 10 ເຮັກຕາ ຊິໃຫ້ເພິ່ນໄປເຮັດວັດຊັ້ນນີ້ນະ ມີບໍ່? ຜູ້ໃດມີລະສະເໜີຊະເດີ. ອາຈານ ຂ້ານ້ອຍມີຢູ່ອາຈານ ວ່າຊີ້. ເນາະ ອັນນີ້ກໍເວົ້າສູ່ຟັງວ່ານີ້ແມ່ນອານິສົງ ອານິສົງຫຼາຍ. ບາງຄົນ ໂອ້ຍ ຂ້ານ້ອຍບໍ່ມີດິນບໍ່ມີດອນ ເຮັດກຸຕິໄປຖວາຍໄດ້ບໍ່ອາຈານ? ໄດ້ ກຸຕິກໍໄດ້ອານິສົງ ກໍຄືເສນາສະນະທານນັ້ນແຫຼະ ແກ່ສົງຜູ້ມາຈາກທິດທັງສີ່ນະ. ຕຽງຕັ້ງກໍຍັງເປັນເສນາສະນະທານແລ້ວເນາະ ຕູ້ທອງໃບເນາະ. ເປັນເສນາສະນະທານ. ຕອບໃຫ້ແບບນີ້ເດີ ໄດ້ ບໍ່ມີບັນຫາ ຄັນບໍ່ມີຜູ້ຖາມ. ບໍ່ໃຫ້ໄປຈັກເທື່ອ. ຂ້ານ້ອຍຢາກຮູ້ວ່າ ເຮົາຈະລ້ຽງອຸປະກາລີແນວໃດໃຫ້ໄດ້ບາບໜ້ອຍທີ່ສຸດ? ຕ້ອງບອກວ່າ ປຸບພະກາລີ ປຸບພະກາລີ ບໍ່ແມ່ນອຸປະກາລີເດ້ ປຸບພະ ປຸບພະ ປຸບພະກາລີ ມາຈາກສອງຄຳ. ປຸບພະ ແປວ່າກ່ອນ, ກາລີ ຜູ້ມີປົກກະຕິກະທຳ. ຜູ້ໃດກະທຳສິ່ງທີ່ດີງາມຕໍ່ຄົນອື່ນກ່ອນ ເອີ້ນບຸກຄົນນັ້ນວ່າປຸບພະກາລີເນາະ. ພະພຸດທະເຈົ້າເລີຍເວົ້າໄວ້ແບບນີ້ວ່າ ພິກຂຸທັງຫຼາຍ, ບຸກຄົນສອງປະເພດນີ້ຫາໄດ້ຍາກໃນໂລກ. ສອງປະເພດມີຫຍັງແດ່? ໜຶ່ງ ປຸບພະກາລີ, ສອງ ກະຕັນຍູກະຕະເວທີ. ປຸບພະກາລີ ຄືເວົ້າໃຫ້ຟັງເມື່ອກີ້ນີ້ແຫຼະ. ປຸບພະແປວ່າກ່ອນ, ກາລີແປວ່າຫຍັງ? ກາລີ ຮະ? ກາລີແປວ່າຫຍັງ? ກະທຳ. ຜູ້ກະທຳກ່ອນ, ຜູ້ເຮັດຄຸນແກ່ຄົນອື່ນກ່ອນ ເອີ້ນວ່າປຸບພະກາລີເນາະ. ພໍ່ແມ່ເປັນປຸບພະກາລີໄດ້ບໍ່? ໄດ້. ອ້າຍເອື້ອຍເຮົາ ອຸ້ມເຮົາ ເຊັດຂີ້ເຊັດຍ່ຽວໃຫ້ເຮົາແຕ່ຍັງນ້ອຍມານີ້ ເປັນປຸບພະກາລີໄດ້ບໍ່? ຄູບາອາຈານແນະນຳສັ່ງສອນເຮົາເປັນປຸບພະກາລີໄດ້ບໍ່? ໄດ້. ໝູ່ເພື່ອນນີ້ນະ ຊ່ອຍເຫຼືອເຮົາກ່ອນເປັນປຸບພະກາລີໄດ້ບໍ່? ໄດ້ທັງໝົດເລີຍເດ້. ຜູ້ໃດເຮັດສິ່ງທີ່ດີ ເຮັດຄຸນແກ່ເຮົາກ່ອນ ກໍຊື່ວ່າເປັນປຸບພະກາລີຂອງເຮົາ ເຫັນບໍ່? ປະເພດທີສອງນີ້ລະ ກະຕັນຍູກະຕະເວທີ. ກະຕັນຍູແປວ່າຜູ້ຮູ້ສິ່ງທີ່ຄົນອື່ນເຮັດຕໍ່ຕົນເອງແລ້ວ. ກະຕະເວທີແປວ່າສະແດງການກະທຳຕອບ ຄືຕອບແທນເຂົາ. ເມື່ອຮູ້ວ່າເຂົາເຮັດດີຕໍ່ເຮົາແລ້ວຕອບແທນເຂົາ. ຈະຕອບແທນດ້ວຍການລ້ຽງດູປູເສື້ອຄືນບໍ? ດ້ວຍການຍ້ອງຍໍສັນລະເສີນບໍ? ດ້ວຍການເຮັດກິດບາງຢ່າງໃຫ້ເຂົາ ເອີ້ນວ່າກະຕັນຍູກະຕະເວທີ. ເຂົ້າໃຈແລ້ວເນາະ ບັດນີ້ເນາະ. ປຸບພະກາລີຄືຫຍັງ? ຜູ້ເຮັດຄຸນກ່ອນ. ກະຕັນຍູກະຕະເວທີ ຜູ້ຮູ້ຄຸນເຂົາແລ້ວເຮັດຕອບແທນ. ທີນີ້ເພິ່ນຖາມວ່າ ເຮັດຈັ່ງໃດຕອບແທນປຸບພະກາລີແບບໃດຊິມີໂທດໜ້ອຍທີ່ສຸດ? ຄັນຕອບແທນນີ້ບໍ່ມີໂທດເລີຍ. ຄັນເຮັດບໍ່ດີລະມີໂທດ ເຮັດບໍ່ດີຕໍ່ເພິ່ນນະເນາະ. ເພິ່ນບອກວ່າ ປຸບພະກາລີນີ້ນະ ກໍຄົງຈະມຸ່ງໝາຍເຖິງພໍ່ເຖິງແມ່ເນາະ ພວກເຮົານີ້ເນາະ. ພວກເຮົາກໍຄົງຈະ ພໍ່ແມ່ນັ້ນແຫຼະເປັນປຸບພະກາລີຂອງເຮົາ. ການນວດການເຟັ້ນເພິ່ນນີ້ນະ ການລ້ຽງດູປູເສື່ອເພິ່ນນີ້ຖືວ່າດີແລ້ວ ດີຫຼາຍແລ້ວເນາະ. ບາງຄົນນີ້ ໂອ້ຍ ລ້ຽງດູປູເສື່ອພໍ່ແມ່ດີໆ ບໍ່ຂາດຕົກບົກຜ່ອງເລີຍ. ອັນນີ້ຖືວ່າດີຫຼາຍ. ບໍ່ຮ້າຍ ບໍ່ດ່າ ບໍ່ວ່າ ບໍ່ຕຳໜິຕິຕຽນ ບໍ່ໂກດ ບໍ່ເຄືອງພໍ່ແມ່ເລີຍ. ມີແຕ່ອຸ້ມຊູຍູ້ສົ່ງ ລ້ຽງດູປູເສື່ອເພິ່ນ ນວດເຟັ້ນໃຫ້ເພິ່ນ ຫາເຂົ້ານ້ຳຊ້ຳປາ ຜ້າຜ່ອນທ່ອນສະໄບມາບຳລຸງບຳເລີເພິ່ນ. ນີ້ເອີ້ນວ່າດີແລ້ວເດ້ເນາະ. ແຕ່ສ່ຳນີ້ຫັ້ນນະ ຍັງບໍ່ພໍເພິ່ນວ່າ ຍັງບໍ່ພໍຕຸ. ບຸກຄົນໃດກໍຕາມ ເຖິງແມ້ວ່າຈະເອົາແມ່ກັບພໍ່ມານັ່ງຢູ່ເທິງບ່າສອງຂ້າງນີ້ ໃຫ້ກິນ ໃຫ້ຂີ້ ໃຫ້ຍ່ຽວ ໃຫ້ທ່ຽວ ໃຫ້ນອນຢູ່ເທິງບ່ານີ້ຕະຫຼອດ 100 ປີ ຍັງບໍ່ຊື່ວ່າຕອບແທນພໍ່ແມ່ໄດ້ຢ່າງແທ້ຈິງ. ຫຼືແມ້ແຕ່ເຮັດໃຫ້ພໍ່ແມ່ນີ້ຄອງຄວາມເປັນໃຫຍ່ໃນແຜ່ນດິນ ເປັນທ້າວພະຍາມະຫາກະສັດ ມີລັດຕະນະເຈັດປະການ ສະເຫວີຍສຸກຢູ່ ຄອບຄອງແຜ່ນດິນທັງໝົດ ເປັນຮອດພະເຈົ້າຈັກກະພັດ ກໍຍັງບໍ່ຊື່ວ່າຕອບແທນພໍ່ແມ່ໄດ້ແລ້ວຢ່າງແທ້ຈິງ. ແຕ່ບຸກຄົນໃດເຮັດພໍ່ແມ່ທີ່ຍັງບໍ່ມີສັດທາໃນພະລັດຕະນະໄຕໃຫ້ເຂົາມີສັດທາ, ເຮັດພໍ່ແມ່ທີ່ເຂົາຍັງບໍ່ມີສີນໃຫ້ເຂົາມີສີນ, ເຮັດພໍ່ແມ່ທີ່ຍັງຂີ້ຖີ່ບໍ່ຍິນດີໃນການສະຫຼະແບ່ງປັນໃຫ້ເຂົາຍິນດີໃນການສະຫຼະແບ່ງປັນ, ເຮັດພໍ່ແມ່ທີ່ຍັງບໍ່ມີສະຕິ ບໍ່ມີປັນຍາ ບໍ່ເຂົ້າໃຈໃນສິນໃນທຳ ບໍ່ຮູ້ວ່າອັນໃດເປັນປະໂຫຍດ ບໍ່ເປັນປະໂຫຍດ ໃຫ້ເຂົາມີປັນຍາ. ນີ້ແຫຼະຊື່ວ່າຕອບແທນພໍ່ແມ່ໄດ້ແລ້ວຢ່າງແທ້ຈິງ. ພໍ່ແມ່ນີ້ມີຄຸນແກ່ເຮົາຫຼາຍເດ້. ເປັນຫຍັງຈັ່ງບອກຈັ່ງຊັ້ນ? ໃຫ້ຕາເຮົາມາເບິ່ງເຫັນຮູບຕ່າງໆ ແມ່ນບໍ່? ຄັນບໍ່ມີພໍ່ແມ່ເຈົ້າບໍ່ໄດ້ເຫັນດອກຮູບງາມໆນີ້ນະ. ໃຫ້ຫູເຮົາມາຟັງສຽງມ່ວນໆ, ໃຫ້ດັງເຮົາມາດົມກິ່ນຫອມໆ, ໃຫ້ລີ້ນເຮົາມາຊິມລົດຊາດແຊບໆ, ໃຫ້ຮ່າງກາຍຂອງເຮົານີ້ນະ ໃຫ້ເຮົາໄດ້ມາຮູ້ສຶກສຳຜັດທີ່ນຸ້ມໆທີ່ດີໆ. ເພິ່ນຈຶ່ງຊື່ວ່າສະແດງໂລກນີ້ແກ່ເຮົາ. ການທີ່ຕອບແທນດ້ວຍການລ້ຽງດູປູເສື່ອຖືວ່າດີແລ້ວ, ແຕ່ຍັງບໍ່ພໍ. ເຈົ້າແຄ່ລ້ຽງດູປູເສື່ອໃຫ້ເພິ່ນສຸກສະບາຍ, ເພິ່ນຍັງຕົກນະລົກໄດ້ ແມ່ນບໍ່? ໄປເກີດເປັນເປດ ເປັນອະສຸລະກາຍ ເປັນສັດເດຍລະສານໄດ້ ຫາກເພິ່ນບໍ່ມີສັດທາ ບໍ່ມີສີນ ເປັນຄົນຂີ້ຖີ່ ເປັນຄົນໂງ່ເຂົາເບົາປັນຍາ, ລ້ຽງດີປານໃດກໍຕົກນະລົກ ແມ່ນຫຼືບໍ່ແມ່ນ? ແຕ່ວ່າເຮັດເຂົາໃຫ້ມີສີນ ມີສັດທາ ສີນ ຈາຄະ ແລະ ປັນຍາ ເຂົ້າໄປສະຫວັນ ມີໂອກາດບັນລຸມັກຜົນນິບພານ. ຈຶ່ງຊື່ວ່າຕອບແທນພໍ່ແມ່ໄດ້ຢ່າງແທ້ຈິງ. ການຕອບແທນພໍ່ແມ່ໃຫ້ບໍ່ມີໂທດເລີຍກໍຄື ເຮັດເຂົາໃຫ້ມີສັດທາ ມີສີນ ມີຈາຄະ ແລະ ມີປັນຍາ. ນີ້ຊື່ວ່າຕອບແທນປຸບພະກາລີໄດ້ແບບບໍ່ມີໂທດເລີຍ. ບາງເທື່ອເຮົາລ້ຽງດູປູເສື່ອ ເຮັດບໍ່ຖືກໃຈເຂົາ ເຂົາຮ້າຍບໍ່ພໍ່ແມ່? ເຮົາໂກດບໍ່ຄັນເຂົາຮ້າຍ? ໂທດເກີດໃນໃຈເຮົາແລ້ວເນາະ. ບາງເທື່ອກໍ ໂອ້ຍ ແມ່ກູວ່າຊັ້ນສູເອີຍ ເປັນແບບນີ້ແບບນັ້ນ ໄປຈົ່ມຂວັນແມ່ໃຫ້ໝູ່ຟັງ. ຍັງມີໂທດຢູ່ເດນີ້ເນາະ ແມ່ນບໍ່? ຍັງມີໂທດ. ບາງເທື່ອເຫຼືອໃຈ ມີແຕ່ໃຊ້ກັບໃຊ້ ແມ່ກໍໄດ້ ພໍ່ກໍໄດ້ ເອົາອີກແລ້ວ ໂທດເກີດຂຶ້ນອີກແລ້ວ. ເຮັດຢູ່ ແຕ່ກໍຍັງມີໂທດ ດ້ວຍຄວາມທີ່ໂກດເຄືອງ ດ້ວຍຄວາມທີ່ບໍ່ພໍໃຈເຮົານະ. ແຕ່ວ່າເຮັດໃຫ້ເຂົາມີສັດທາ ມີສີນ ມີຈາຄະ ປັນຍານີ້ ບໍ່ມີໂທດເນາະ. ແຕ່ຕ້ອງເຂົ້າໃຈແບບນີ້ວ່າ ເຮົາພະຍາຍາມເຮັດ ກໍບໍ່ໄດ້ໝາຍຄວາມວ່າເຂົາຈະເປັນຢ່າງທີ່ເຮົາຢາກໃຫ້ເປັນ. ຫຼາຍໆຄົນນີ້ ອາຈານ ຂ້ານ້ອຍລະ ໂອ້ຍ ທຸກນະຂ້ານ້ອຍ ເປັນຫຍັງແມ່ອອກ? ຢາກໃຫ້ແມ່ໄປວັດນະຂ້ານ້ອຍ. ເອົ້າ ເຂົາບໍ່ໄປວັດກໍເລີຍທຸກ ເຈົ້າກໍໄດ້ ຄືມາປຶກແທ້. ເຂົາບໍ່ໄປກໍບໍ່ເປັນຫຍັງເນາະ. ໜ້າທີ່ຂອງເຈົ້າຄືຊັກຊວນ. ເຂົາບໍ່ໄປດ້ວຍອຸບາຍນີ້ ເຈົ້າກໍຫາອຸບາຍອື່ນ ແມ່ນບໍ່ລະ? ຫາອຸບາຍອື່ນ. ຫາອຸບາຍໃດກໍບໍ່ໄປຢູ່ ກໍນິມົນພະໄປຫາເຂົາຢູ່ເຮືອນຫັ້ນ. ຄືມື້ນີ້ນີ້ ຄັນເນາະ ຢາກໃຫ້ພໍ່ແມ່ເຮົາໄດ້ຍິນໄດ້ຟັງທຳ ໄດ້ພົບຄູບາອາຈານ ເພິ່ນບໍ່ໄປ ເຮົາກໍນິມົນຄູບາອາຈານໄປຫາ ກໍຊິເປັນຫຍັງ ແມ່ນບໍ່? ເຮົາກໍສະຫຼາດເດ້ແມ່ ເຮົາກໍຈະໄປປຶກໄດ້ແມ່ ເຮົາກໍໄດ້. ບໍ່ແມ່ນວ່າ ໂອ້ຍ ເພິ່ນບໍ່ໄປວັດລະທຸກຢູ່ຫັ້ນນະ. ກະຍັງບໍ່ຄັນມີສັດທາ ກໍຈະໄປໄດ້ຈັ່ງໃດ ແມ່ນບໍ່ແມ່ຕຸ? ຄັນມີສັດທາແລ້ວ ເຈົ້າບໍ່ບອກເຂົາກໍໄປ. ເຮັດຈັ່ງໃດລະເຂົາຊິມີສັດທານະແມ່ອອກ? ຟັງທຳ ເຮັດໃຫ້ເຂົາໄດ້ຟັງທຳ. ຕອນນີ້ເຂົາບໍ່ຄັນໄປຟັງຢູ່ວັດ ກໍນິມົນຄູບາອາຈານໄປຫາເຂົານະ. ໂອ້ຍ ນິມົນໄປຫາລາວກໍວ່າຄາວຽກນີ້ວຽກນັ້ນ. ບໍ່ເປັນບັນຫາ ເຈົ້າພາເຂົາໄປທ່ຽວ ແລ້ວກໍນິມົນຄູບາອາຈານໄປພ້ອມ. ເອົ້າ ລາວມັກທ່ຽວກໍພາລາວໄປທ່ຽວກ່ອນເນາະ. ໄປແມ້ ໄປທ່ຽວອິນເດຍ ໄປທ່ຽວເນປານ. ຄູບາອາຈານນັ່ງລົດນຳກັນ ມື້ລະເປັນ 10 ຊົ່ວໂມງ ເທດໂລດ. ບັດນີ້ຄູບາອາຈານນິມົນເທດຢ່າງດຽວເລີຍ ຂະໜາດບໍ່ຟັງກໍຈຳເປັນນະ ຢູ່ໃນລົດອັນນັ້ນນະ ແມ່ນບໍ່? ບາງຄົນໄປສະກິດໃຈໜ້ອຍໜຶ່ງ ໂອ້ ເຂົ້າໃຈສິນ ເຂົ້າໃຈທຳຂຶ້ນມາ ເຮັດເອງບັດນີ້ ບໍ່ຕ້ອງມີໃຜບອກ ເຮັດເອງແບບນັ້ນ. ອັນນີ້ລະຄຽດເອົາແທ້ເອົາວ່າ ໂອ້ ບັກລວຍໆ ບັກງາມໆ ສ່ຳມາປຶກແທ້ ຄົນບາງຄົນນີ້ກັນ ບໍ່ແມ່ນໄທບ້ານປາກລາຍ ໄທເມືອງປາກລາຍທີ່ບໍ່ເນາະ ແບບນີ້. ຢ່າທຸກເດີ ຢາກໃຫ້ພໍ່ແມ່ເຂົ້າວັດລະເພິ່ນບໍ່ເຂົ້າລະ ຢ່າທຸກ. ເຮົາກໍເຮັດລະເດ ຢາກໃຫ້ເພິ່ນເຂົ້າແລ້ວ ຫາອຸບາຍແລ້ວ ເພິ່ນຍັງບໍ່ເຂົ້າກໍບໍ່ເປັນຫຍັງເນາະ ເຮົາກໍຫາອຸບາຍອື່ນຕື່ມ ຈັ່ງຊີ້ ກໍຢ່າໄປທຸກເທາະເນາະ. ຕອບແບບນີ້ເດີ. ຍັງມີອີກບໍ່? ຮະ? ຕ້ອງຖາມອະນຸຍາດໄດ້ບໍ່ເນຍ? ອະນຸຍາດໄດ້ວ່າຊັ້ນ. ຂ້ານ້ອຍຢາກຮູ້ວ່າ ແບບວ່າ ບຸບພະກາລີແບບສາບແຊ່ງລູກເຕົ້າເຂົາທີ່ແລ້ວ ເຊິ່ງລູກເຕົ້າເຂົາທີ່ຈະບໍ່ໄດ້ເຮັດໃນສິ່ງທີ່ອື່ນສາບແຊ່ງ ຜົນກຳນັ້ນຈະໄດ້ຮັບຜົນບໍ່? ບຸບພະກາລີ ກໍໝາຍເຖິງພໍ່ແມ່ເປັນຕົ້ນ ຫຼືຄູບາອາຈານເປັນຕົ້ນນັ້ນແຫຼະເນາະ. ສາບແຊ່ງລູກເຕົ້າຫຼານເຫຼນບໍ? ສາບແຊ່ງລູກເຕົ້າສິດຮຽນບໍ? ຖາມວ່າໂທດນັ້ນເກີດຂຶ້ນແກ່ໃຜ? ເອົ້າ ຜູ້ໃດເຮັດກໍຜູ້ນັ້ນແຫຼະເນາະ. ຜູ້ໃດເຮັດກໍຜູ້ນັ້ນແຫຼະ. ສາບແຊ່ງນີ້ ສາບແຊ່ງດ້ວຍຄວາມດີ ຫຼືຄວາມໂກດ? ກໍຍ້ອນໂກດເຄືອງນັ້ນແຫຼະເນາະ. ຄວາມໂກດເກີດຂຶ້ນໃນໃຈຜູ້ໃດ ເປັນຜົນ ຜົນມັນເປັນຂອງໃຜ? ຂອງຜູ້ນັ້ນແຫຼະ. ຜູ້ໃດຄິດດີ ເວົ້າດີ ເຮັດດີ ຜູ້ນັ້ນກໍເປັນເຈົ້າຂອງຂອງກຳດີນັ້ນ. ຜູ້ໃດຄິດດີ ເວົ້າບໍ່ດີ ເຮັດບໍ່ດີ ມັກສາບແຊ່ງໝູ່ ຄວາມຊົ່ວກໍເປັນຂອງຄົນນັ້ນແຫຼະ ມັນບໍ່ໄດ້ເປັນຂອງຜູ້ອື່ນເດ້ ບໍ່ໄດ້ເປັນຂອງຜູ້ອື່ນ. ເຂົ້າໃຈເນາະ? ວ່າຈັ່ງໃດທາງນີ້ນະ? ຜູ້ໃດທີ່ຖາມຍົກມືຂຶ້ນເລີຍ. ແມ່ອອກບົວວັນລໍຖ້າຢູ່ເດ້ ຄັນບໍ່ມີຜູ້ໃດຖາມນະ. ເອົາໄມເຂົ້າໃກ້ໆ. ບັດນີ້ຕໍ່ຄຳຖາມລາວຫັ້ນເນາະ ສົມມຸດວ່າລູກເຮັດບໍ່ດີຕໍ່ພໍ່ແມ່ ແລ້ວແຕ່ລະປີມາສົມບັດສົມມາເນາະ ແລ້ວກໍອະໂຫສິກຳໃຫ້ກັນ ຊິຫຼຸດພົ້ນບໍ່? ຊິເບົາບາງບໍ່? ອໍ ສົມມຸດວ່າລູກເຕົ້າ ໂດຍ ຫຼານເຫຼນກໍຕາມ ລູກສິດລູກຫາກໍຕາມ ໄດ້ເວົ້າບໍ່ດີ ໄດ້ເຮັດບໍ່ດີ ຫຼືຄິດບໍ່ດີຕໍ່ພໍ່ຕໍ່ແມ່ ຕໍ່ຄູບາອາຈານ ຮອດມື້ສົງການ ສົມມຸດເນາະ ສົມມຸດວ່າ ໂອ້ ຮອດມື້ສົງການ ຫຼືວ່າວັນແມ່ວັນຫຍັງມາ ແລ້ວກໍມາຂໍຂະມາລາໂທດ ຖາມວ່າມັນຊິຫຼຸດຊິຜ່ອນບໍ່ ກຳອັນນັ້ນນະ? ກໍຕອບວ່າບໍ່ຫຼຸດບໍ່ຜ່ອນຫຍັງ ບໍ່ຫຼຸດບໍ່ຜ່ອນຫຍັງ ແຕ່ຕອນຂໍຂະມາເປັນຄວາມດີ. ຄວາມດີນີ້ຄວນເຮັດບໍ່? ຄວນເຮັດບໍ່? ຄວນເຮັດ. ຄວາມດີນັ້ນເປັນສິ່ງທີ່ຄວນເຮັດ. ຄັນເຮົາຂໍຂະມາລາໂທດກັນແລ້ວ ອະໂຫສິກຳໃຫ້ກັນແລ້ວ ມັນກໍບໍ່ມີເວນຕໍ່ກັນ ມັນບໍ່ຈອງເວນກັນຫັ້ນນະ. ສ່ຳຫັ້ນແຫຼະ ອັນອະໂຫສິກຳໃຫ້ກັນນີ້ນະ. ແຕ່ຕອນເຈົ້າມີໃຈນອບນ້ອມໄປຂໍຂະມາລາໂທດພໍ່ແມ່ເປັນຕົ້ນນີ້ ດີບໍ່? ດີເນາະ. ແຕ່ບໍ່ໄດ້ໝາຍຄວາມວ່າສິ່ງທີ່ເຈົ້າເຄີຍຮ້າຍ ເຄີຍດ່າ ເຄີຍທຸບ ເຄີຍຕີ ເຄີຍຄິດບໍ່ດີຕໍ່ພໍ່ຕໍ່ແມ່ ມັນຈະຫາຍ? ມັນບໍ່ຫາຍເດ້ ມັນບໍ່ຫາຍເນາະ ມັນກໍຍັງມີຢູ່ສ່ຳເກົ່ານັ້ນແຫຼະ. ອາດຕະມາກໍເລີຍມັກຍົກພຸດທະພົດທີ່ພະພຸດທະເຈົ້າຕັດໄວ້. ພະອົງໄດ້ຖາມພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ຫາກວ່າເອົາເກືອນີ້ນະ ກຳມືໜຶ່ງໄປໃສ່ລົງໃນນ້ຳຢູ່ໃນຖ້ວຍຫັ້ນ ນ້ຳໃນຖ້ວຍຈະເຄັມບໍ່? ພິກຂຸທັງຫຼາຍກໍບອກວ່າເຄັມ. ຍ້ອນຫຍັງ? ຍ້ອນເກືອມັນຫຼາຍ ນ້ຳໃນຖ້ວຍມັນໜ້ອຍ. ພະອົງກໍເລີຍບອກວ່າຄືກັນນັ້ນແຫຼະ ເກືອນີ້ປຽບສະເໝືອນກັບບາບ ນ້ຳປຽບສະເໝືອນກັບບຸນ. ຫາກບາບຫຼາຍ ບຸນໜ້ອຍ ກໍເໝືອນກັບເກືອຫຼາຍນ້ຳໜ້ອຍ ແມ່ນບໍ່? ຄັນບາບຫຼາຍມັນກໍສົ່ງຜົນແຮງໆ ໃຫ້ເຈົ້າປະສົບທຸກຫຼາຍໆບາດດຽວ ສົ່ງຜົນໃຫ້ເຈົ້າລົງນະລົກເລີຍຊີ້ເນາະ. ຕົງກັນຂ້າມບາດນີ້ ປະ ະອົງຖາມວ່າ ພິກຂຸທັງຫຼາຍ ເອົາເກືອສ່ຳເກົ່າຄືກຳມືໜຶ່ງນີ້ນະ ໄປຖິ້ມລົງໃນແມ່ນ້ຳຄົງຄາ. ຖາມວ່າແມ່ນ້ຳຄົງຄາຈະເຄັມບໍ່? ເຄັມບໍ່? ບໍ່ເຄັມ. ຍ້ອນຫຍັງ? ເກືອໜ້ອຍ ຫຼືວ່ານ້ຳຫຼາຍ? ເກືອມັນສ່ຳເກົ່າຄືກຳມືໜຶ່ງຄືເກົ່າ ແຕ່ນ້ຳມັນຫຼາຍຂຶ້ນ ມັນກໍເລີຍບໍ່ເຄັມ. ແມ່ນບໍ່? ຄືກັນ ຕອນນີ້ເຮົາຮ້ອນບໍ່? ຮ້ອນບໍ່? ຄັນໄປເກີດໃນນະລົກກັບຕອນນີ້ ອັນໃດຊິຮ້ອນກວ່າກັນ? ມັນບໍ່ສົ່ງຜົນແຮງໆແບບນັ້ນ ແຕ່ວ່າກໍສົ່ງຜົນໃຫ້ເຮົາຮ້ອນຢູ່. ບາບເດ້ນີ້ ຜົນຂອງບາບທີ່ເຮົາຮ້ອນນີ້ນະ ເປັນຜົນຂອງບາບ ແຕ່ມັນສົ່ງເທື່ອລະໜ້ອຍ. ຍ້ອນຫຍັງ? ບຸນເຮົາມັນຫຼາຍຂຶ້ນ. ບຸນເຮົາປຽບເໝືອນນ້ຳມັນຫຼາຍຂຶ້ນເນາະ. ເຮົາຂໍຂະມາລາໂທດ ມັນບໍ່ຫາຍ ແຕ່ວ່າເຮົາເຮັດບຸນເພີ່ມໃຫ້ບຸນຫຼາຍຂຶ້ນ. ບາບມັນຍັງສ່ຳເກົ່ານັ້ນແຫຼະ ເຮົາເຮັດບຸນເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນນະ ບຸນກໍຫຼາຍຂຶ້ນ. ບາບມັນກໍສົ່ງຜົນເທື່ອລະໜ້ອຍ ເທື່ອລະໜ້ອຍ ບໍ່ໃຫ້ເຮົາທຸກແຮງໆບາດດຽວ. ຄືພໍ່ແມ່ອອກເນາະ ສົມມຸດເປັນພໍ່ຄ້າຊາວຂາຍ ເປັນແມ່ຄ້າຊະ ລົງທຶນເທື່ອລະແສນ ແຕ່ວ່າລົງທຶນຊຸມື້ຊຸມື້ ມັນບໍ່ສົ່ງເທື່ອລະຕື້ບາດດຽວນະ ມັນບໍ່ເຮັດໃຫ້ເຈົ້າຫຼຸບເທື່ອລະຕື້ບາດດຽວນະ. ອັນຫຼຸບທຶນເທື່ອລະແສນກັບຫຼຸບທຶນເປັນຕື້ບາດດຽວນີ້ ອັນໃດດີກວ່າ? ອັນນີ້ກໍຍັງໄຄກວ່າຢູ່ເລີຍເນາະ. ນີ້ຄືກັນ ບາບອັນນັ້ນມັນສ່ຳເກົ່າເນາະ ຄັນຫາກບຸນເຈົ້າເພີ່ມຂຶ້ນ ມັນກໍເຮັດໃຫ້ເຈົ້າຫຼຸບທຶນເທື່ອລະໜ້ອຍ ເທື່ອລະໜ້ອຍ. ຄັນບຸນເຈົ້າຫຼຸດລົງເດ້ ມັນກໍນຳເຈົ້າບາດດຽວເລີຍບາດນີ້ ແຮງໆບາດດຽວ. ຄັນຊັ້ນ ຄວາມຊົ່ວເກົ່າເຮົາບໍ່ສາມາດຕາມໄປແກ້ໄຂ ຕາມໄປລ້າງບາບລ້າງຫຍັງບໍ່ໄດ້ແມວ. ໄປເສຍເຄາະເສຍເຄນ ຕັດເວນຕັດກຳ ເສີມໂຊກເສີມຊະຕາ ໂອ້ຍ ໄຮ້ປະໂຫຍດ ໄຮ້ສາລະ. ສາສະໜານີ້ບອກວ່າໄຮ້ສາລະເລີຍ ໂຍມພໍ່ແມ່. ເຮັດຄວາມດີ ພະຍາຍາມຄິດດີ ເວົ້າດີ ເຮັດດີ ບໍ່ຈຳເປັນຕ້ອງໄປຂຽນຫຍັງໃສ່ໜ້າຜາກ ເປື້ອນ ໜ້າຜາກເປື້ອນແລ້ວບໍ່ພໍໃຈເປື້ອນນຳ ມິດສາທິດຖິຄອບງຳນຳ ມົງຄົນຕື່ນຂາວຄອບງຳຈິດໃຈ ບໍ່ໄດ້. ສາສະໜາພຸດບໍ່ສັນລະເສີນ ສາສະໜາພຸດຕຳໜິການກະທຳແບບນັ້ນ ສັນລະເສີນການເຮັດຄວາມດີ ລະຄວາມຊົ່ວ. ຄຳວ່າລະຄວາມຊົ່ວຄືບໍ່ເຮັດຄວາມຊົ່ວເພີ່ມ ເຮັດແຕ່ຄວາມດີ. ເມື່ອຄວາມດີຫຼາຍຂຶ້ນ ຄວາມຊົ່ວມັນສ່ຳເກົ່ານັ້ນແຫຼະ ມັນກໍໄດ້ໃຫ້ຜົນເທື່ອລະໜ້ອຍ ເທື່ອລະໜ້ອຍ ເໝືອນກັບເກືອກຳມືໜຶ່ງກັບນ້ຳທີ່ຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ອັນຊັ້ນຢ່າໄປເຮັດເດີ ອັນເສຍເຄາະສະເດາະນາມຫັ້ນນະ ບາງທີກໍຄືແມ່ອອກ ຜີເດັກນ້ອຍນຳແມ່ອອກມາໄດ້ຫັ້ນນະ ຕາຍແລ້ວ ຜູ້ນີ້ຕື່ນແລ້ວ ຜູ້ນີ້ ໂອ້ຍ ສົມພໍແລ້ວ ຂ້ອຍຈຶ່ງຝັນບໍ່ດີ. ເອົາແລ້ວ ຄິດມາໄດ້ບໍ່ເນີ້ຍ ການຄ້າການຂາຍ ຂ້ອຍຈຶ່ງຫຼຸບທຶນ ໂອ້ຍ ຍ້ອນຜີນ້ອຍນຳຂ້ອຍນີ້ຕົວະນີ້ ເພິ່ນນະ ເຊື່ອໝໍ. ພໍ່ແມ່ລ້ຽງມາຈົນໃຫຍ່ຈົນເຕ ເຂົາບອກເຂົາສອນບໍ່ເຊື່ອ ໝໍໄປເວົ້າຄຳດຽວເຊື່ອໝໍ. ໂອ້ຍ ສຳມະປຶກແທ້. ຄັນຜູ້ໃດເປັນແນວນັ້ນກໍພິຈາລະນາຕົວເອງເດີ ຢ່າສູ່ປຶກຫຼາຍໄປເນາະ ແມ່ຕູ້ສະໄໝເນາະ. ຢ່າຄຽດເດີ ຄັນວ່າປຶກກໍໄດ້ ແນວປຶກແທ້ເດ້ເນາະ. ເຊື່ອໄດ້ບາງຄົນເນາະ ຄູບາອາຈານກໍຄືອັນຈອບແມ່ນທ້ວງເຂົາເຈົ້າຫັ້ນນະ ບໍ່ແມ່ນເຈົ້າໄປເຮັດແທ້ງມາບໍ? ເພິ່ນໃດເພິ່ນວ່ານະ ແມ່ອອກບາງຄົນກໍທຳແທ້ງມາແທ້ເນາະ. ໂອ້ ແມ່ນແລ້ວ ຂ້ານ້ອຍ ແມ່ນແລ້ວ ເຮັດຈັ່ງໃດເນາະ ຂ້ານ້ອຍຈັ່ງຊີວິດຈັ່ງຊິພົ້ນເນາະ. ເອົາແລ້ວບາດນີ້ ເຈົ້າຕ້ອງເຮັດແບບນີ້ ແບບນີ້ ແບບນີ້ ແຕ່ເຮັດຕາມເນີ້ຍ. ຄັນເຈົ້າໄປຮັກສາສິນຢູ່ວັດເດີ ໄຄໜ້ອຍໜຶ່ງເນາະ. ອັນນີ້ມັນເຮັດແນວອື່ນນະຕິ ເບິ່ງເນາະ ຕ້ອງເສຍເຄັດເສຍອັນນັ້ນເທົ່ານີ້ເດ້ ເສຍຄາຍຕົວນີ້ ເສຍເຄັດເທົ່ານັ້ນເດ້. ອັນນີ້ຫຍຸ້ງເລີຍ ບາງເທື່ອໄດ້ຂາຍເຮືອນ ບາງເທື່ອໄດ້ຂາຍດິນໄດ້ເຮັດນະ ແມ່ນບໍ່? ເອົາ ແມ່ອອກ ຜີນ້ອຍນຳເຈົ້າ ບໍ່ແມ່ນເຈົ້າເຮັດແທ້ງບໍ? ບໍ່ນະ ຂ້ານ້ອຍບໍ່ໄດ້ເຮັດ. ສາດແລ້ວພຸ້ນນະ ພຸ້ນນະ ເຂົາເວົ້າໃຫ້ເຂົາເຈົ້າໃຫ້ໄດ້ອະ ໃຜຊິໄປຮູ້ລະວ່າຊິສາດແລ້ວ ຈົບເລີຍ. ໂອ້ ແມ່ນແທ້ໆແຫຼະ ວ່າຈັ່ງຊັ້ນນະ ຈະແມ່ນສາດແລ້ວພຸ້ນແຫຼະ ພຸ້ນນະ ຕົກເປັນເຫຍື່ອເຂົາອີກແລ້ວເນີ້ຍ. ຄັນຄົນບໍ່ຄ່ອຍຟັງສິນ ບໍ່ຄ່ອຍຟັງທຳ ມັນຈະເຊື່ອງ່າຍເດ້. ວ່າຊັ້ນເຮົາກໍຢ່າໄປງົມງາຍຫຼາຍເດີ ເລື່ອງພວກນັ້ນເດີ ຢ່າໄປງົມງາຍນຳເຂົາເຈົ້າຫຼາຍເນາະ. ໜ້າທີ່ຂອງເຮົາຕ້ອງການຄວາມສຸກ ຕ້ອງເຮັດຫຍັງອາຈານແກ່ນ? ຕ້ອງການຄວາມສຸກເຮັດຫຍັງ? ເຮັດ ບໍ່ແມ່ນສະຫງົບແບບນີ້ ຕ້ອງການຄວາມສຸກຕ້ອງເຮັດບຸນ ເພາະວ່າຄວາມສຸກເປັນຜົນຂອງບຸນເດີ. ຕ້ອງການຄວາມສຸກ ພວກເຮົາໃຫ້ເຮັດບຸນ ເຮົາບໍ່ຕ້ອງໄປເສຍເຄາະສະເດາະນາມອີ່ຫຍັງເດີ. ຕອບຕົງກັບຄຳຖາມບໍ່ນີ້ນະ? ຕອບຕົງຄຳຖາມບໍ່? ແຕ່ການຂໍຂະມາມັນເປັນບຸນ ເຫັນບໍ່? ບໍ່ແມ່ນວ່າປີໜຶ່ງເຮັດເທື່ອໜຶ່ງດອກ ຕ້ອງເຮັດດຸໆ ເຮັດເລື້ອຍໆ ໄອ້ຂໍຂະມາພໍ່ແມ່ນີ້ນະ. ພໍ່ແມ່ເອີຍ ຄັນລູກໄດ້ເວົ້າບໍ່ດີລ່ວງເກີນພໍ່ແມ່ ກະຂໍຂະມາລາໂທດພໍ່ແມ່ເດີ. ເຮັດຊຸມື້ກະແຮ່ງດີເນາະ. ປະເພນີລາວກະເລີຍມັກເຮັດເກາະ ສິນແປດເບາະ ສິນເພັງເບາະ ໃຫ້ເມຍຂໍຂະມາລາໂທດຜົວເບາະ ລູກຂໍຂະມາລາໂທດພໍ່ແມ່ເບາະ ຈັ່ງຊີ້ນະ ກໍເພື່ອໃຫ້ກຸສົນມັນເກີດຂຶ້ນນັ້ນແຫຼະ ເຫັນຕຸ ເພື່ອໃຫ້ກຸສົນມັນເກີດຂຶ້ນ ເພິ່ນເລີຍເຮັດແບບນັ້ນ. ປານນັ້ນຢາກໃຫ້ເທດວ່າຊັ້ນເດ ອາດຕະມາບອກແລ້ວວ່າເທດແລ້ວຫຼັບແນ່ນອນ. ອີງເສົາໃສ່ເລີຍບັດນີ້. ຮະ ມີຄຳຖາມອື່ນເນາະ ຖາມໄດ້. ອາຈານອະທິບາຍເລື່ອງອັນນັ້ນ ຄວາມງົງງວຍ ໃສ່ໄມເລີຍ. ຢາກໃຫ້ອັນ ພະອາຈານອະທິບາຍເລື່ອງຄວາມງົມງວຍ ໃຫ້ມັນອັນ ແຈ້ງໆເບິ່ງວ່າມັນມີແບບໃດແດ່ທີ່ວ່າງົມງວຍຫັ້ນນະ. ຄວາມງົມງວຍ ວ່າໂນຈັບໄມຂຶ້ນ ມັນໄປສະທ້ອນກັບຕູ້ ມັນສະທ້ອນກັບຕູ້ແລ້ວມັນເບົາໆ. ປິດກ່ອນກໍໄດ້ ກົດຕົວນັ້ນ ກົດແຊໄວ້ ແລ້ວຈັ່ງຄ່ອຍເປີດມັນ. ຊິເວົ້າໃຫ້ຟັງຕື່ມ ຄວາມງົມງວາຍ. ຄວາມງົມງວາຍຄືແນວໃດ? ຄວາມງົມງວາຍ ເຊື່ອໃນສິ່ງທີ່ບໍ່ແມ່ນຄວາມຈິງ ເອີ້ນວ່າງົມງວາຍ. ເຊື່ອໃນສິ່ງທີ່ບໍ່ເປັນຈິງເນາະ. ມົງຄົນຕື່ນຂ່າວຫັ້ນນະ ເຂົາວ່າອັນພາກໝາກມີ້ດີ ກໍໄປຊອກຫາແຕ່ພາກໝາກມີ້ນະ. ເຂົາວ່າພາກໝາກຍົມດີ ກໍເປັນເມດຕາມະຫານິຍົມນີ້ ກໍໄປຊອກຫາແຕ່ແນວນັ້ນ ຈັ່ງຊີ້ນະ. ເຂົາວ່າໄປເກັບຂີ້ແມງວັນຢູ່ນີ້ບໍ່ດີບໍ ໄຟຢູ່ຫັ້ນບໍ່ດີບໍ ໄປແກ້ໄປຫຍັງ ອັນນີ້ເອີ້ນງົມງວາຍເນາະ ແບບນີ້ລະ ແລະມີຫຼາຍກວ່ານີ້ເດ້. ໃຫ້ເຈົ້າເຮັດແບບນີ້ແມ ເຫັນບໍ່ ພວກເຮົາຫັ້ນນະ ອັນຊິຂຶ້ນເຮືອນໃໝ່ຕອນໃດລະ ຄືຫຼາຍ ອັນເອົາໄຊໄປໃສ່ເອົາເງິນຫັ້ນນະ. ໂອ້ຍ ຫັ້ນແຫຼະ ອັນນີ້ເອີ້ນວ່າງົມງວາຍ. ໂອ້ຍ ຄົນເມືອງປາກລາຍບໍ່ແມ່ນໝົດບໍ່ນີ້ ບໍ່ແມ່ນແຕ່ປາກລາຍດອກເດີ ບ້ານອາດຕະມາກໍຄືກັນ. ຄັນເອົາໄຊໄປໃສ່ນຳເສົາຫັ້ນນະ ມັນຊິຈະເລີນຊິຮຸ່ງເຮືອງ. ກໍເຫັນໄຟໄໝ້ຫຼາຍຫຼັງແລ້ວເດ້ ອັນນັ້ນເອົາໄຊໄປໃສ່ກໍໄດ້ເນາະ ທຸກກໍຫຼາຍຄົນແລ້ວເດ້. ມັນບໍ່ໄດ້ຢູ່ທີ່ຕົວນັ້ນ. ບາງຄົນນີ້ບໍ່ໄດ້ເລີຍເດ້ແມ່ອອກ ບໍ່ໄດ້ເລີຍ. ຄັນບໍ່ໄດ້ໃສ່ນີ້ ໂອ້ຍ ຜິດຕັບ ບໍ່ໄດ້ ຕ້ອງໄດ້ໃສ່. ອັນນີ້ເອີ້ນວ່າງົມງວາຍ. ອັນອື່ນຄືກັນເດ້ ຕ້ອງມີໃບຄູນມາຕິດໃສ່ ຈັ່ງຄ້ຳຄູນເດ້ ເພິ່ນວ່າ. ໄອ້ແບບນີ້ລັກສະນະຂອງຄວາມງົມງວາຍ ເຊື່ອຖືສິ່ງທີ່ບໍ່ເປັນຈິງ ເຊື່ອຖືໃນສິ່ງທີ່ບໍ່ເປັນຈິງ ນັ້ນເອີ້ນວ່າງົມງວາຍ. ຕ້ອງຂຽນຕະກຸດໃສ່ນີ້ເດ້ ຕິດຝາເຮືອນຝາຊານເດ້ ຕ້ອງເຮັດແບບນີ້ແບບນັ້ນ ງົມງວາຍທັງນັ້ນແຫຼະແມ່ອອກ. ຄົນພຸດກໍເອີ້ນວ່າຄົນພຸດເສົ້າໝອງ. ພະພຸດທະເຈົ້າຕັດໄວ້ແບບນີ້ ພິກຂຸທັງຫຼາຍ ໂອ້ ເພິ່ນເວົ້າເນາະ ພິກຂຸທັງຫຼາຍ ອຸບາສົກທີ່ມີຫ້າຂໍ້ນີ້ ເປັນອຸບາສົກຊົ່ວຊ້າຕ່ຳຊາມ ເປັນອຸບາສົກທີ່ໜ້າລັງກຽດ. ອຸບາສິກາກໍຄືກັນເດ້. ເວົ້າງ່າຍໆຄື ພໍ່ອອກແມ່ອອກໃດມີຫ້າຂໍ້ນີ້ ເປັນຄົນຕ່ຳຊາມ ເປັນຄົນໜ້າລັງກຽດ. ຈື່ໄດ້ບໍ່? ໜຶ່ງ ບໍ່ມີສັດທາ, ສອງ ບໍ່ມີສິນ, ສາມ ເຊື່ອຖືມົງຄົນຕື່ນຂ່າວ ບໍ່ເຊື່ອກຳ, ສີ່ ສະແຫວງຫາເຂດບຸນອັນມີໃນພາຍນອກ, ຫ້າ ຕາມສະໜັບສະໜູນເຂດບຸນອັນມີໃນພາຍນອກນັ້ນກ່ອນ. ມີຫ້າປະການນີ້ເປັນອຸບາສົກ ອຸບາສິກາຜູ້ຊົ່ວຊ້າຕ່ຳຊາມ ເສົ້າໝອງ ໜ້າລັງກຽດ. ບໍ່ມີສັດທາຄືບໍ່ຮູ້ຄຸນຂອງພະພຸດ ພະທຳ ພະສົງອີ່ຫຍັງ ເອີ້ນວ່າບໍ່ມີສັດທາ. ບໍ່ເຫຼື້ອມໃສໃນຄຸນຂອງພະພຸດ ພະທຳ ພະສົງ. ບອກຢູ່ວ່າຕົວເອງຖືພຸດ ຖືພຸດ ແຕ່ບໍ່ຮູ້ເລີຍ ບໍ່ຮູ້ເລື່ອງ ບໍ່ຮູ້ລາວເລີຍ. ອັນນີ້ເອີ້ນວ່າຂໍ້ທີໜຶ່ງ. ບໍ່ມີສິນ ບໍ່ຮັກສາສິນເລີຍເນາະ ເອີ້ນວ່າທຸສິນ. ສາມ ເຊື່ອຖືມົງຄຸນຕື່ນຂ່າວ ບໍ່ເຊື່ອກຳ. ເຊື່ອຖືມົງຄົນຕື່ນຂ່າວ ບໍ່ເຊື່ອກຳ ຄືອາດຕະມາເວົ້າໃຫ້ຟັງເມື່ອກີ້ນີ້ແຫຼະ. ທຳມະດາຄວາມສຸກເປັນຜົນຂອງຫຍັງ? ເປັນຜົນຂອງກຳດີແມ່ນບໍ່? ຄວາມທຸກເປັນຜົນຂອງຫຍັງ? ຜົນຂອງກຳຊົ່ວ. ນີ້ເຮົາກໍຮູ້ຢູ່ເຕັມອົກເດ້ນີ້. ເຮົາໄດ້ເຫັນສິ່ງທີ່ບໍ່ດີ ໄດ້ຟັງສຽງບໍ່ມ່ວນນີ້ນະ ເສຍຊັບສົມບັດ ເສຍຍົດຖາບັນດາສັກ ຍ້ອນຜົນຂອງຄວາມຊົ່ວແມ່ນບໍ່? ແລະເຮົາໄດ້ຮັບຄວາມສຸກຄວາມຈະເລີນຍ້ອນຜົນຂອງຄວາມດີ. ມັນບໍ່ໄດ້ຜົນຂອງການໄປຂຽນຍັນ, ມັນບໍ່ແມ່ນຜົນຂອງການໄປເສຍເຄາະສະເດາະນາມ, ມັນບໍ່ແມ່ນຜົນຂອງການໄປເຮັດສິ່ງທີ່ງົມງວາຍຕ່າງໆ. ມັນເປັນຜົນຂອງຄຸນງາມຄວາມດີ. ຮູ້ກັນເບິດເດ້ນີ້ ແມ່ນບໍ່? ເຮົາລະບໍ່ເຊື່ອຜົນຂອງກຳນີ້, ເຮົາເລີຍຊື່ວ່າອຸບາສົກອຸບາສິກາຜູ້ຕ່ຳຊ້າ. ເບິ່ງແມ່ນຫຼາຍບໍ່? ອັນຊຸມື້ນີ້ນະຍາດໂຍມ ບາດເຂົາວ່າ ຜູ້ໃດກົດໄລ້ກົດແຊອັນນີ້ ຂໍໃຫ້ມີໂຊກ ຂໍໃຫ້ມີໄຊ ກົດເປັນແສນ. ຄູບາອາຈານເທດໃຫ້ຟັງສິນຟັງທຳງຽບກິບ. ໂອ້ຍ ປານນັ້ນວ່າເປັນອຸບາສົກອຸບາສິກາເດ້ເພິ່ນວ່າ. ຜູ້ຢ່າງລົງໝັ້ນເພິ່ນວ່າ ເຂົາອວຍພອນສາມຄຳໜຶ່ງ ເອົາແທ້ເອົາວ່າ ແມ່ນບໍ່? ອວຍພອນໃຫ້ສາມຄຳ ແຊເປັນແສນ. ບາດເພິ່ນເທດໃຫ້ຟັງງຽບກິບ. ອັນນີ້ແຫຼະ ພວກເຮົາມັນບໍ່ສະຫຼາດ, ບໍ່ແມ່ນປຶກເດີ້ ບໍ່ສະຫຼາດເນາະ. ຕົງກັນຂ້າມ ບັດນີ້ພະພຸດທະເຈົ້າບອກວ່າ ມີທຳຫ້າປະການ ເປັນອຸບາສົກແກ້ວ, ອຸບາສົກຜູ້ປະເສີດ, ອຸບາສົກຜູ້ບໍ່ໜ້າລັງກຽດ. ຫ້າປະການຄືຫຍັງ? ມີສັດທາ, ມີສິນ, ເຊື່ອກຳ, ເຊື່ອຜົນຂອງກຳ, ບໍ່ເຊື່ອມົງຄົນຕື່ນຂ່າວ, ບໍ່ສະແຫວງໄປເຮັດບຸນໃນພາຍນອກສາສະໜາ ແລະ ບໍ່ຕາມສະໜັບສະໜູນສາສະໜາໃນພາຍນອກນັ້ນກ່ອນ. ຄັນມີຫ້າຢ່າງກໍເອີ້ນວ່າອຸບາສົກແກ້ວ, ອຸບາສົກບຸນກະລິກ, ອຸບາສົກປະທຸມ, ເວົ້າງ່າຍໆຄືອຸບາສົກອຸບາສິກາຜູ້ປະເສີດ. ໄອ້ຂໍ້ທີສາມນີ້ ມົງຄົນຕື່ນຂ່າວນີ້ນະ ຫຼາຍຂະໜາດພວກເຮົານີ້ ໄປຫາເພິ່ນແມ້ ຍາທ່ານວັດນັ້ນ ເຮັດອັນນີ້ເຮັດນັ້ນ ໄປຫາເພິ່ນ ລວຍໂລດ ເພິ່ນວ່າ. ຢາກຖືກເລກກໍໄດ້, ຢາກໄດ້ໂຄງການນີ້ໂຄງການນັ້ນກໍໄດ້ ວ່າໃດ. ໂອ້ຍ ເຈົ້າໄປຕາມເບິ່ງກ່ອນດູ ອັນຄອບຄົວຍາທ່ານນັ້ນນະ ລວຍເບິດແລ້ວບໍ? ລູກຫຼານລາວມີບໍລິສັດຫ້າງຮ້ານເບິດແລ້ວບໍ? ຫຼືວ່າຍັງເຮັດນາຢູ່ ຍັງໄປໄຮ່ຢູ່? ຄືແດ່ບາງຄົນເນາະ ບັດພີ່ນ້ອງອັນຍາຄູຍັງທຸກເຕັມຢູ່ ບອກວ່າຍາຄູນີ້ ໄປຫາຍາຄູນີ້ລວຍໂລດວ່າຊັ້ນ. ເພິ່ນກໍຊິຮັກເຮົາແຮງກ່ອນພີ່ນ້ອງເພິ່ນພຸ້ນບໍ? ອັນແນວດີໆ ເພິ່ນກໍຊິບໍ່ເຮັດໃຫ້ພີ່ນ້ອງເພິ່ນກ່ອນບໍ? ພວກເຮົາກໍຢ່າສູ່ໄປປຶກຫຼາຍແມ້ເນາະ. ກາຍແບບສະຫຼາດສະຫຼາດແລ້ວກໍເລີຍ ແມ່ນບໍ່ ພວກແມ່ອອກວ່າ? ອັນນີ້ຂໍແຄ່ເພິ່ນຢຽບເຮືອນ ປາດ ຈະເລີນເລີຍວ່າຊັ້ນເດ້. ຄັນມັນຈະເລີນຍ້ອນຢຽບເຮືອນນີ້ ຄົນລາວຊິທຸກຈັກຄົນ? ກໍເອົາເພິ່ນໄປເລາະຢຽບທົ່ວບ້ານທົ່ວເມືອງແລ້ວກໍແລ້ວຕົວະບໍ? ອັນນີ້ຄືກັນເດ້ ບໍ່ແມ່ນອາຈານແຊມມາເຮືອນແລ້ວຈະເລີນ ບໍ່ແມ່ນເດ້. ບາງທີ ໂອ້ຍ ອາຈານແຊມອອກໄປ ໄຟໄໝ້ເຮືອນຈົນຕາຍອີກແລ້ວ ອາຈານແຊມນີ້. ບໍ່ໄດ້ຍ້ອນອາຈານແຊມຈັກເມັດເດີ້ ບໍ່ແມ່ນເດີ້. ອາຈານແຊມກໍຄືມາ ພວກແມ່ອອກໄດ້ກາບ ນັ້ນແຫຼະເປັນສິລິມົງຄົນຂອງພວກແມ່ອອກ. ພວກແມ່ອອກໄດ້ຖວາຍທານ ນັ້ນແຫຼະເປັນສິລິມົງຄົນ. ໄດ້ຟັງທຳ ນັ້ນແຫຼະເປັນສິລິມົງຄົນ. ອັນນັ້ນເອີ້ນວ່າສິລິມົງຄົນ. ບໍ່ແມ່ນເຂົ້າເຮືອນປຶບລວຍ ບໍ່ແມ່ນຊັ້ນເດ້ເນາະ. ຄັນເວລາບຸນເກົ່າມັນສົ່ງຜົນຫັ້ນນາ ກໍແມ່ນແຫຼະ ຢູ່ຊື່ໆມັນກໍລວຍ ແມ່ນບໍ່? ຄັນເວລາບຸນເກົ່າສົ່ງຜົນ ແມ່ນບາງຄົນນະ ແມ່ອອກຍ່າງໄປຊື່ເຫັນກ້ອນຄຳບັກໃຫຍ່ໜຶ່ງ ເຫ່ຍຢູ່ຫັ້ນ ລວຍຊ້ຳ. ເວລາບຸນມັນສົ່ງຜົນ ບາດເວລາມັນບາບມັນໄດ້ໂອກາດ ເຮັດອີ່ຫຍັງປ້ອງກັນບັກດີໆ ຮ້ານຂາຍເຄື່ອງໄຟໄໝ້ ເປັນເຈົ້າຂອງເຮັດເຂື່ອນ ເຂື່ອນແຕກ. ເບິ່ງດູ ເວລາບາບມັນສົ່ງຜົນ. ຄັນຊັ້ນເດີ ພວກເຮົາຢ່າໄປໂມ້ເຊື່ອຖືຫຼາຍ ອັນມົງຄົນຕື່ນຂ່າວ. ເວລາເພິ່ນມາທວງກໍປ່ອຍເພິ່ນໄປເດ້ ແລ້ວກໍເວົ້າຕາມພາສາລາວຫັ້ນແຫຼະ. ຄັນຄົນດີບໍ່ທວງຄົນອື່ນແບບນັ້ນ. ຄັນຄູບາອາຈານດີ ເຂົາບໍ່ທວງຄົນອື່ນແບບນັ້ນ, ມີແຕ່ໃຫ້ກຳລັງອົກ ໃຫ້ກຳລັງໃຈ ໃຫ້ເຂົາມີອຸບາຍໃນການຈະເລີນກຸສົນແບບນັ້ນ. ຄັນມັກທວງແລ້ວແມ່ນແຫຼະເດີ ຈື່ໄວ້ເດີ, ຄັນມັກທວງແລ້ວແມ່ນແຫຼະ ໄປຫຼັງອື່ນລະ. ຄັນຜີເດັກນ້ອຍນຳເຈົ້າເລີຍ ຕ້ອງຄິດລະ. ຕໍ່ໃຫ້ໄປນີ້ ມີອັນອື່ນອີກບໍ່? ຖາມເລື່ອງການບູຊາສິ່ງສັກສິດຢູ່ໃນເລື່ອງຕ່າງໆ. ເອົາ ຖາມໃສ່ໄມໃຫ້ເພິ່ນເດີ. ເອົາເລີ່ມຕົ້ນເລີຍ. ປິ່ນຕົວໃຫ້ເພິ່ນ. ໂດຍ ຢາກຖາມເລື່ອງອັນນ່າ ການບູຊາອັນສິ່ງສັກສິດກັບບູຊາພະພຸດທະເຈົ້າຫັ້ນນະ ມັນຕ່າງກັນແນວໃດ? ເຈົ້າ ແລ້ວກະອັນນ່າ ໂຕໃດທີ່ວ່າມັນອັນນ່າ ສົ່ງຜົນໃຫ້ເຮົາມີປະໂຫຍດກວ່າ? ເຈົ້າ ຢາກໃຫ້ສະແດງອັນຄວາມເຂົ້າໃຈຕື່ມ. ບູຊາພະພຸດທະເຈົ້າກັບບູຊາສິ່ງສັກສິດ ອັນໃດດີກວ່າ? ຊ່ຳນີ້ບະ ຫຼືວ່າຄວນເຮັດບໍ່ ຫຼືບໍ່ຄວນເຮັດ? ຄັນວ່າເລື່ອງດີກ່ອນເນາະ ເວົ້າເລື່ອງດີກ່ອນເດີ. ໄອ້ຄຳວ່າສິ່ງສັກສິດນີ້ ເຮົາຄົງຈະໝາຍເຖິງພວກເທວະດາ ພວກພະຍານາກ ອີ່ຫຍັງຊີ້ເປັນຕົ້ນແມ່ນບໍ່? ເຮົາເອີ້ນວ່າສິ່ງສັກສິດເນາະ. ເຂົາອາດຈະສິງສະຖິດຢູ່ຕາມກົກໄມ້ບໍ ຕາມຈອມປວກ ຕາມຫຍັງເປັນຕົ້ນແມ່ນບໍ່? ກັບບູຊາພະພຸດທະເຈົ້ານີ້ອັນໃດດີກວ່າ? 1,000,000% ກໍຄືບູຊາພະພຸດທະເຈົ້ານັ້ນແຫຼະ. ເພາະບູຊາຄົນມີຄຸນຫຼາຍ ກໍໄດ້ອານິສົງຫຼາຍ ກໍດີກວ່າ ແມ່ນບໍ່? ເອົາບຸກຄົນໃດໃນໂລກນີ້ໄປທຽບຄຸນກັບພະພຸດທະເຈົ້າໄດ້ບໍ່? ບໍ່ມີ. ພະພຸດທະເຈົ້າຈຶ່ງເປັນບຸກຄົນທີ່ຄວນບູຊາຢ່າງສູງສຸດ ເປັນປູຊະນີຍະບຸກຄົນ. ພະພຸດທະເຈົ້າໄດ້ເວົ້າໄວ້ ປູຊາຈະປູຊະນີຍານັງ ເອຕັມມັງຄະລະມຸດຕະມັງ ແມ່ນບໍ່? ການບູຊາຄົນທີ່ຄວນບູຊາເປັນມົງຄົນອັນສູງສຸດ. ແມ່ນຜູ້ໃດເປັນຍອດຂອງຄົນທີ່ຄວນບູຊາ? ພະພຸດທະເຈົ້າ. ລອງລົງມາເດ ພະປັດເຈກ, ລອງລົງມາເດ ພະອະລະຫັນ, ລອງລົງມາກໍໄລ່ລົງມາເລີຍເນາະ, ໄລ່ລົງມາກໍອະນາຄາມີ ສະກະທາຄາມີ ໂສດາບັນບໍ ຜູ້ໄດ້ຊານໄດ້ອະພິນຍາບໍ ຈັ່ງຊີ້ເປັນຕົ້ນ. ຫຼຸດລົງມາກໍຄືສັດເດຍລະສານກໍຍັງຊື່ວ່າເປັນຜູ້ບູຊາ ແລະ ໄດ້ບຸນຄືກັນ. ຫາກຖາມວ່າບູຊາເທວະດານີ້ຄວນເຮັດບໍ່ອາຈານ? ເຮົາຕ້ອງໄປຈຳກັດຄຳວ່າບູຊາກ່ອນ. ບູຊາຄືຫຍັງ? ຖາມພໍ່ແມ່ອອກກ່ອນ. ບູຊາຄືການເອົາ ຫຼື ການໃຫ້? ເອົາດອກໄມ້ເຂົາມາ ເອີ້ນວ່າບູຊາ ຫຼື ເອົາດອກໄມ້ໄປໃຫ້ເຂົາ? ເອົາເຂົ້ານ້ຳໄປໃຫ້ເຂົາ ຫຼື ເອົາຂອງເຂົາມາ ເອີ້ນວ່າບູຊາ. ເອົາໄປໃຫ້ເຂົາ ເອີ້ນອີກຊື່ໜຶ່ງວ່າຫຍັງ? ເອົາໃຫ້ນີ້ ທານ. ທານນີ້ຄວນເຮັດບໍ່? ເອົາໃຫ້ແຕ່ພະບໍທານນີ້ ຫຼືວ່າເອົາໃຫ້ຄົນອື່ນກໍໄດ້? ໄດ້ບຸນບໍ່? ຕ່າງແຕ່ວ່າອານິສົງມັນຫຼາຍໜ້ອຍຢູ່ທີ່ການເປັນຜູ້ມີສິນ. ສົມມຸດແມ່ອອກເອົາເຂົ້າໄປໃຫ້ເທວະດາກິນ ໄດ້ບຸນບໍ່? ເອົ້າ ມັນຊິບໍ່ໄດ້ບໍ່ໄດ້ ກໍຄືມັນໃຫ້ອະເນາະ ແມ່ນບໍ່? ແມ່ນຫຼືບໍ່ແມ່ນ? ຄວນເຮັດບໍ່ເນາະ? ອາດຕະມາກໍຂໍເວົ້າແບບນີ້ວ່າ ຄັນວ່າເຮົາບໍ່ໄດ້ເຖິງຂັ້ນວ່າເອົາເຂົາມາເປັນສະລະນະຫັ້ນນະ ມັນກໍຄວນນັ້ນແຫຼະ. ພະພຸດທະເຈົ້າກໍບອກໄວ້ຫັ້ນເດ້ ບຸກຄົນຜູ້ເປັນບັນດິດ ໄປຢູ່ໃນສະຖານທີ່ໃດກໍຕາມ ຄວນທີ່ຈະເຊື້ອເຊີນທ່ານຜູ້ມີສິນເຂົ້າໄປສູ່ຕະກູນໃຫ້ເພິ່ນບໍລິໂພກ ແລ້ວອຸທິດທັກຂິນາບູຊາເທວະດາ. ເທວະດາເຫຼົ່ານັ້ນທີ່ບຸກຄົນນັ້ນບູຊາແລ້ວ ເຂົາຍ່ອມບູຊາຕອບ, ນອບນ້ອມແລ້ວຍ່ອມນອບນ້ອມຕອບ, ຍ່ອມອະນຸເຄາະເຂົາເໝືອນແມ່ອະນຸເຄາະລູກ. ບຸກຄົນໃດທີ່ເທວະດາອະນຸເຄາະເໝືອນແມ່ອະນຸເຄາະລູກນັ້ນ ຍ່ອມປະສົບແຕ່ຄວາມຈະເລີນໂດຍສ່ວນດຽວ, ບໍ່ມີຄວາມເສື່ອມເລີຍ. ບູຊາເທວະດາບໍ່ມີເສື່ອມ, ພະພຸດທະເຈົ້າບອກ, ຍ່ອມປະສົບແຕ່ຄວາມຈະເລີນໃນການທຸກເມື່ອ. ຄວນບໍ່ລະບູຊາບັດນີ້? ເອົາ ກະເຮັດໃນຖານະເຮົາບໍ່ໄດ້ເອົາເຂົາມາເປັນສະລະນະ ແມ່ນບໍ່? ບໍ່ໄດ້ເອົາເຂົາມາເປັນສະລະນະເດ້, ບໍ່ແມ່ນເອົາເຂົາມາເປັນທີ່ເພິ່ງແທນພະພຸດ ພະທຳ ພະສົງອີ່ຫຍັງ ບໍ່ແມ່ນ. ສົມມຸດແມ່ອອກຢາກໄດ້ໂຄງການໃດໂຄງການໜຶ່ງ ຖືກະເຊົ້າເຂົ້າໄປຫາເຈົ້າເມືອງ ເປັນການບູຊາເຂົາບໍ່? ຄວນເຮັດບໍ່ລະ? ຄັນວ່າເຈົ້າເມືອງມີສິດເຊັນເອກະສານໃຫ້ອະ ຄວນເຮັດບໍ່? ໂອ້ ກໍຄວນເຮັດຫັ້ນແຫຼະ, ເຂົາຮັກລະດີອັນນີ້ ແມ່ນບໍ່? ສົມມຸດວ່າ ເອົາກະເຊົ້າເຂົ້າໄປຫາເຈົ້າແຂວງ ສົມມຸດເດີ, ຄັນເຈົ້າເຮັດໃຫ້ເຈົ້າແຂວງຮັກເຮົາບໍ່? ອັນໃດທີ່ເຂົາພໍຊ່ວຍເຫຼືອເຮົາໄດ້ ເຂົາຊ່ວຍເຫຼືອບໍ່? ຂະໜາດຄົນເດ້ນີ້, ຖ້າສົມມຸດວ່າເທວະດາມີອຳນາດຫຼາຍກວ່າຫັ້ນເດ້, ເຮັດໃຫ້ເທວະດາຮັກນີ້ດີບໍ່? ເຮັດໃຫ້ພໍ່ໃຫ້ແມ່ຮັກກໍຍັງດີແລ້ວນັ້ນເນາະ, ເຮັດໃຫ້ຄົນທັງບ້ານທັງເມືອງນີ້ຮັກດີບໍ່? ເຮັດໃຫ້ເທວະດາທັງໝົດຮັກດີບໍ່? ດີ ແມ່ອອກເອີຍ, ດີຫັ້ນແຫຼະ. ຕ່າງແຕ່ວ່າຢ່າໃຫ້ຈົນເຖິງຂັ້ນວ່າບໍ່ເຮັດບໍ່ໄດ້ ຢ່າໃຫ້ເຖິງຂັ້ນນັ້ນເນາະ ຢ່າໃຫ້ເຖິງຂັ້ນນັ້ນ. ພະພຸດທະເຈົ້າຕັດໄວ້ແລ້ວເດ້ ພະອົງເວົ້າໄວ້ນີ້ວ່າ ມະຫານາມະ ກຸນລະບຸດບາງຄົນໃນໂລກນີ້ ສັກກາລະ ເຄົາລົບ ນັບຖື ບູຊາ ເທວະດາຜູ້ຮັບພະລີກຳຂອງຕົນນັ້ນ ດ້ວຍຊັບສົມບັດທີ່ເຂົາສັ່ງສົມຂຶ້ນມາ ໂດຍຢາດເຫື່ອແຮງກາຍ ໄດ້ມາໂດຍທຳໂດຍຊອບທຳນັ້ນ. ເທວະດາທີ່ເຂົາອະນຸເຄາະແບບນັ້ນ ຍ່ອມອະນຸເຄາະຕອບເຂົາດ້ວຍໃຈອັນງາມ ວ່າຂໍໃຫ້ບຸລຸດນີ້ຈົ່ງມີຊີວິດຢູ່ຍືນຍານ ຮັກສາຊີວິດຢູ່ດົນໆເດີ. ເຂົາຍ່ອມປະສົບແຕ່ຄວາມຈະເລີນໂດຍສ່ວນດຽວ ບໍ່ມີຄວາມເສື່ອມເລີຍ. ພະພຸດທະເຈົ້າບອກວ່າ ຫາກສັກກາລະເຄົາລົບນັບຖືບູຊາເທວະດາ ມີແຕ່ຄວາມຈະເລີນ ບໍ່ມີຄວາມເສື່ອມ. ອັນນີ້ອາຈານບໍ່ໄດ້ຕອບເອງເດ້ ພະພຸດທະເຈົ້າເວົ້າໄວ້ແບບນີ້. ເອົາ ຄວນບໍ່ ສະຫຼຸບໃຫ້ອາດຕະມາຟັງເບິ່ງດູ. ເຮົາຄວນເຮັດນັ້ນແຫຼະ ແຕ່ວ່າບູຊາເທວະດາມີສອງແບບເດ້. ເຈົ້າຈະບູຊາດ້ວຍເຂົ້າ ນ້ຳ ຊຳປາ ເຂົ້າຕອກ ດອກໄມ້ ກໍເປັນປະການໜຶ່ງ. ແຕ່ສິ່ງທີ່ຄວນເຮັດທີ່ສຸດກໍຄືເຮັດບຸນ ແລະ ອຸທິດໃຫ້. ຢ່າງທີ່ພວກເຮົາມານີ້ນະ ນິມົນຄູບາອາຈານເຂົ້າໄປສູ່ເຮືອນ ໄດ້ຖວາຍທານ ໄດ້ຟັງທຳ ແລະ ອຸທິດໃຫ້ເຂົາ ອັນນີ້ເປັນສິ່ງທີ່ດີທີ່ສຸດເລີຍ. ກໍເອີ້ນວ່າບູຊາເທວະດາ ອຸທິດສ່ວນກຸສົນໃຫ້ເຂົາກໍໄດ້ເນາະ. ເຮົາຈະປະຕິເສດວ່າພະພຸດທະເຈົ້າບໍ່ໄດ້ສອນດອກບູຊາເທວະດານີ້ນະ. ຄັນເຈົ້າເວົ້າແບບນັ້ນ ເຈົ້າກໍກ່າວຕູພະພຸດທະເຈົ້ານັ້ນແຫຼະ ເພາະພະພຸດທະເຈົ້າເວົ້າໄວ້ແລ້ວ ແມ່ນບໍ່? ຕົກລົງມາແນວນີ້ ເຮົາບໍ່ໄດ້ເອົາເຂົາມາເປັນສະລະນະ ເຮົາເຮັດດີກັບເຂົາ ໃຫ້ເຂົາຮັກເຮົາແພງເຮົາ ບໍ່ໄດ້ຜິດອີ່ຫຍັງ ເຮັດກັບໃຜກໍໄດ້. ຢາກໃຫ້ຕົວໝາຕົວແມວຮັກເຮົາ ເຮົາກໍໄປບູຊາມັນໄດ້ລະ ເອົາອາຫານໄປບູຊາມັນ. ແຕ່ວ່າຄືອາດຕະມາເວົ້ານັ້ນແຫຼະ ໃຫ້ຄົນທີ່ມີຄຸນນະທຳສູງກວ່າເຮົາ ເຮົາເອີ້ນວ່າໃຫ້ເພື່ອບູຊາ. ໃຫ້ຄົນທີ່ມີຄຸນນະທຳຕ່ຳກວ່າເຮົາ ເຮົາເອີ້ນວ່າໃຫ້ອະນຸເຄາະ. ເຮົາຈະບອກວ່າບູຊາແມວກໍບໍ່ໄດ້ ອະນຸເຄາະແມວ ເພາະວ່າເຂົາມີຄຸນນະທຳຫຼາຍກວ່າເຮົາ ເຮົາບໍ່ເອີ້ນບູຊາຊື່ໆ. ຄວາມຈິງກໍຄືການບູຊານັ້ນແຫຼະ ຕ່າງແຕ່ເອີ້ນວ່າອະນຸເຄາະ. ປະຕິເສດໂດຍສ່ວນດຽວບໍ່ໄດ້ເນາະ. ປະຕິເສດໂດຍສ່ວນດຽວບໍ່ໄດ້ ໃຫ້ແຍກຕອບ. ຄັນວ່າເອົາເຂົາມາເປັນສະລະນະເລີຍ ຄືສາສະໜາໃນພາຍນອກຫັ້ນນະ ນັບຖືພະສີວົງສີວະອີ່ຫຍັງເລີຍ ອັນນັ້ນ ເອົາເປັນສະລະນະແບບນັ້ນນີ້ ບໍ່ໄດ້ ບໍ່ຄວນເຮັດ. ເຮັດດີກັບເຂົາເຮັດໄດ້ ແຕ່ບໍ່ຄວນເອົາເຂົາມາເປັນສະລະນະແບບນັ້ນ. ເຮົາກໍຕ້ອງມີພະພຸດ ພະທຳ ພະສົງນັ້ນແຫຼະເປັນສະລະນະຢ່າງສູງສຸດແລ້ວ. ແຕ່ຂ້ອຍກໍເຮັດດີກັບທຸກຄົນ ເຫັນບໍ່? ເຂົາຈະເປັນມະນຸດ ເປັນເທວະດາ ເປັນຜີສາງນາງໄມ້ ຂ້ອຍເຮັດດີທັງໝົດ. ຄັນເຂົາຮັກຂ້ອຍແລ້ວຂ້ອຍຢູ່ສະບາຍ. ຄັນເທວະດາຊັງພວກເຈົ້າ ພວກເຈົ້າຊິຢູ່ສະບາຍຊະບໍ? ຮະ? ຂະໜາດເຈົ້າເມືອງຊັງເຮົານີ້ ເຮົາຍັງເລີ່ມມີບັນຫາແລ້ວນະເນາະ. ຄັນເຈົ້າແຂວງຊັງເຮົາ ເຮົາແຮ່ງມີບັນຫາຕື່ມ ແມ່ນບໍ່ ແມ່ຕູ້ທອງໃບ? ຄັນເທວະດາຊັງເຮົານີ້ ຊິຢູ່ບ່ອນໃດລະບັດນີ້? ອັນນີ້ກໍຝາກໄວ້ເດີ ຝາກໄວ້ແບບນີ້ ວ່າພະພຸດທະເຈົ້າບໍ່ໄດ້ປະຕິເສດ ແຕ່ວ່າທີ່ບູຊາດີກວ່າເທວະດານັ້ນກໍຄືບູຊາພະພຸດ ພະທຳ ພະສົງເນາະ. ຈົບເນາະ. ມີອັນໃດຕື່ມບໍ່? ຈັກໂມງແລ້ວນີ້? ກ່ຽວກັບການບູຊາ ເຂົາເອົາໃສ່ໄມຈັ່ງໃດ? ສົມມຸດວ່າບູຊາແລ້ວເພື່ອໃຫ້ດົນບັນດານຫັ້ນນະ ອັນນ່າ ຜິດບໍ່ໂຕນີ້ນະ? ບູຊາເພື່ອໃຫ້ດົນບັນດານຜິດບໍ່? ໃຫ້ດົນບັນດານເກີດມີອັນນັ້ນອັນນີ້ຂຶ້ນ. ອາດຕະມາຖາມແມ່ອອກແບບນີ້ ສົມມຸດວ່າແມ່ອອກເອົາກະເຊົ້າເຂົ້າໄປຫາເຈົ້າແຂວງ ແລະຢາກໃຫ້ເຈົ້າແຂວງນີ້ມອບອັນໂຄງການໃຫ້ ຜິດບໍ່? ບໍ່ຜິດ. ເຮັດໃຫ້ເພິ່ນຮັກ ແລະໃຫ້ເພິ່ນເຮັດໃຫ້ອັນເຊັນເອກະສານໃຫ້ນີ້ຜິດບໍ່? ມັນກະຊິຜິດຫຍັງເນາະ. ຄືກັນ ເຈົ້າບູຊາເທວະດາແລ້ວ ຊ່ອຍເຫຼືອແດ່ເດີ ມັນຊິຜິດຫຍັງກວ່ານີ້? ບອກໃຫ້ພີ່ນ້ອງຊ່ອຍເຫຼືອຕົວເອງກໍຍັງບອກໄດ້ ແມ່ນຫຍັງບອກເທວະດາບໍ່ໄດ້? ເຫັນບໍ່? ສົມມຸດພີ່ນ້ອງແມ່ອອກນີ້ເປັນນາຍບ້ານເປັນເຈົ້າເມືອງ ອັນເບິ່ງຊ່ອຍຂ້ອຍແດ່ເດີ ເຂົາຊິມາຍາດເອົາດິນຂ້ອຍແລ້ວໃດ໋ ມາເບິ່ງຊ່ອຍຂ້ອຍນັ້ນເດີ ບອກພີ່ນ້ອງໄດ້ບໍ່? ແລະບອກເທວະດາໄດ້ ບອກໄດ້ບໍ່? ມັນເປັນຫຍັງຊິບໍ່ໄດ້ເກາະ? ຕ່າງແຕ່ວ່າເຮົາເຮັດດີກັບເຂົາກ່ອນຊື່ໆ. ຄັນເຂົາຮັກເຮົາຫັ້ນນະ ເຮົາບໍ່ຕ້ອງບອກເຂົາດອກ ເຂົາກໍຊ່ອຍ. ຄັນເຂົາຊັງເຮົາ ອ້ອນວອນຮ້ອງຂໍປານໃດ ເຂົາກໍບໍ່ຊ່ອຍ. ເຮັດຈັ່ງໃດເຂົາຊິຮັກອະ? ກໍບູຊາເຂົາ ສັກກາລະເຂົາ ຄືພຸດທະເຈົ້າເວົ້ານັ້ນແຫຼະ ສັກກາລະເຄົາລົບນັບຖືບູຊາເທວະດາຜູ້ຮັບພິທີກຳນີ້ ເຂົາກໍຍ່ອມອະນຸເຄາະຕອບເຮົາດ້ວຍໃຈອັນງາມ ຄືຄິດດີຕໍ່ເຮົານະ ເຮົາກໍຈະປະສົບແຕ່ຄວາມຈະເລີນໂດຍສ່ວນດຽວ ບໍ່ມີຄວາມເສື່ອມ ແມ່ນບໍ່? ເຂົ້າໃຈບໍ່ນີ້? ເປັນໄງ? ມີຄຳຖາມບໍ່ທາງພຸ້ນນະ? ໝົດແລ້ວບໍ່? ຢາກໃຫ້ເຂົາດົນບັນດານ ເຮົາບໍ່ໄປບູຊາ ເຮົາກໍຍັງຢາກຢູ່ເນາະ ແຕ່ບູຊາແລ້ວລະ ຢາກໃຫ້ເຂົາດົນບັນດານນີ້ໄດ້ບໍ່? ມີຄືກັນນັ້ນແຫຼະ. ທາງນີ້ບໍ່ມີບໍ່? ຄັນບໍ່ມີ ຍັງອີກຫຼັງໜຶ່ງເດ້ນີ້. ຄັນບໍ່ມີລະ ເອົາໄວ້ໄປຫາແມ່ອອກບົວວັນແດ່ເນາະ. ດຽວຕາມອງກະພໍສົມຄວນແລ້ວມື້ນີ້. ກະຂໍອະນຸໂມທະນາບຸນນຳຍາດຕິທຳທຸກຄົນທຸກທ່ານເດີ ທີ່ໄດ້ເຊື້ອເຊີນຄູບາອາຈານເຂົ້າມາສູ່ຕະກູນ ຕ້ອນຮັບຄວາມສຸກ ໄດ້ຖວາຍນ້ຳປານະ ພາກັນເຂົ້າມານັ່ງໃກ້ເພື່ອຟັງທຳ ສົນທະນາທຳ. ກໍຂໍໃຫ້ບຸນນີ້ຈົ່ງເປັນປັດໄຈ ໃຫ້ເຮົາທ່ານທັງຫຼາຍຈົ່ງເປັນຜູ້ມີສະຕິ ມີປັນຍາ ເກີດມາຊາດໃດກໍຂໍໃຫ້ເປັນຄົນສະຫຼາດອາດຮູ້ ຮູ້ອຸບາຍໃນການຈະເລີນກຸສົນ ນຳຕົນໃຫ້ພົ້ນໄປຈາກທຸກ ປະສົບສຸກອັນໄພບູນ ກ່າວຄືມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.